ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສີເລນະສຸຄະຕິງຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທະເຍ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງບະວອນທາງພຸດທະສາສະໜາ ຂໍກາບນ້ອມນະມັດສະການ ພະເດດພະຄຸນປະທານໃຫຍ່ ສົມບູນ ສິລິປັນໂຍ ຄະນະທີ່ປຶກສາສູນກາງ ອປສ, ປະທານທີ່ປຶກສາ ອປສ ແຂວງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍກາບນ້ອມນະມັດສະການພະເດດພະຄຸນຍາທ່ານໃຫຍ່ ທອງດຳ ຈັນວົງສາ ຮອງປະທານ ອປສ ແຂວງ, ປະທານ ອປສ ເມືອງໄຊພູທອງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍໂອກາດນຳຄະນະສົງ ພະເຖລານຸເຖລະ ຈະເລີນທຳນຳສາມະເນນ ຈະເລີນພອນ ອຸບາສົກ ອຸບາສິກາ ທຸກໆບ້ານ ທີ່ໄດ້ມາຮ່ວມຟັງທຳໃນສະຖານທີ່ແຫ່ງນີ້ ໂດຍທົ່ວກັນທຸກທ່ານທຸກຄົນ. ເອົາ ຕໍ່ໄປກໍອະນຸຍາດພວກທ່ານທັງຫຼາຍ ເອົາມືລົງນັ່ງຟັງຕາມສະບາຍ. ເອົາ ບັດນີ້ກໍໄດ້ຟັງເທດຕໍ່ອີກເນາະ. ຊ່ວງເຊົ້າເພິ່ນກະເທດໄປແລ້ວກັນໜຶ່ງ, ອາຫານທາງໃຈກະໄດ້ ທາງກາຍກະໄດ້ແລ້ວ. ພາກບ່າຍເສີມອາຫານທາງໃຈຕໍ່ອີກເນາະ ເພື່ອໃຫ້ເກີດບຸນເກີດກຸສົນ ແລະ ເຮົາກໍຊິໄດ້ປະຕິບັດໃຫ້ມັນຖືກຕ້ອງຕາມຫຼັກພຸດທະສາສະໜາ. ເພາະວ່າເຮົາຖືພຸດທະສາສະໜາມານີ້ຫຼາຍຊົ່ວຄົນແລ້ວເນາະ ທີ່ເຮົາເຮັດຜ່ານມານະ, ໂຕຖືກຕ້ອງກໍມີ ໂຕຖືກໃຈກໍມີ ໂຕບໍ່ຖືກຕ້ອງກໍມີນະ. ອັນນີ້ກໍເລີຍ ການເຮັດແບບພຸດທະສາສະໜາຂອງເຮົານະ ກະສືບໆກັນມານີ້ ມັນກະ ບາງຄົນກະເຂົ້າໃຈວ່າທາງປະເພນີ ວ່າເປັນບຸນທາງພຸດທະສາສະໜານີ້ກະຍາກຢູ່. ເພາະສະນັ້ນລະ ຈັ່ງໃດກໍຕາມເນາະ ເຮົາໃນຖານະຊາວພຸດຜູ້ໜຶ່ງ ຖືວ່າໄດ້ສືບທອດພະພຸດທະສາສະໜາ ຫຼືວ່າຄຳສອນພະສາສະດາອົງສົມເດັດພະສຳມາສຳພຸດທະເຈົ້ານີ້ ມາຍາວນານພໍສົມຄວນໃນການເຮົາເຮັດນັ້ນນະ. ແຕ່ວ່າຊາວພຸດລາວເຮົານີ້ນະ ຍັງຂາດ ເປັນຜູ້ຟັງໜ້ອຍກໍວ່າແມ່ນເນາະ, ເປັນຜູ້ສຶກສາເລື່ອງພຸດທະສາສະໜານີ້ໜ້ອຍກໍແມ່ນ ແມ່ອອກເອີຍ. ແຕ່ເຮົາຖືກັນມານານນະ ເຮົາເຂົ້າວັດ ເຂົ້າຕາມປະເພນີນະ. ເຫັນເພິ່ນເຂົ້າມາວັດກະເຂົ້າມາຊີ້ນະ, ບາງຄົນກໍບໍ່ເຂົ້າໃຈ ເຫັນເພິ່ນຂາບກະຂາບຕາມກັນ ຕາມກົ້ນກັນ ແລະ ຕາມຫຼັງກັນ ກໍບໍ່ເຂົ້າໃຈຄວາມໝາຍ. ອັນນີ້ກໍມີ ເຮັດຕາມເຄີຍເຮັດມານະ. ອັນນີ້ກໍຍ້ອນວ່າເຮົາຂາດຈາກການໄດ້ຍິນໄດ້ຟັງ ຂາດຈາກການສຶກສາພະພຸດທະສາສະໜາ. ເພາະວ່າແມ່ອອກເຮົາຢ່າລືມເດ້ ເຮົາໄປວັດໄປວາ ໄປແຕ່ລະບ່ອນແຕ່ລະທີ່ ໄປປະພຶດປະຕິບັດທຳຢູ່ໃສກໍແລ້ວແຕ່ເນາະ ເຮົາໄປຟັງຫັ້ນນະ ເຮົາໄປສຶກສາເລື່ອງພະພຸດທະສາສະໜາໄດ້ຫັ້ນນະ ໄປສະແຫວງຫາຄວາມຮູ້ ເພື່ອສຶກສາຄວາມຖືກຕ້ອງຂອງພະພຸດທະສາສະໜາໄດ້. ແມ່ນເຮົາຊິໄປຫາແຕ່ລະຈຸດແຕ່ລະບ່ອນ ໄປຫາຕິຫັ້ນນະ ໄປຫາຕິກໍບໍ່ດີເດ້ແມ່ອອກເອີຍ ຕິ ຄົນລະຢຳຊອບຕິ ເພິ່ນວ່າ ຄົນດີຊອບແກ້ໄຂ ຄົນຈັງໄລຊອບແກ້ຕົວ ຄົນຊົ່ວຊອບທຳລາຍ ຄົນວ່າງ່າຍຊອບຖິ້ມບໍ ຄົນຈິງຊອບທຳ ອີນາຍລະຢຳລອບຊອບຕິ ລາວລະຍາມຊອບຕິ ຫາກຫຼີກລ່ຽງບໍ່ໄດ້ດອກອັນນີ້ ຄົນລະຍາມຊອບຕິແມ່ອອກ ຫຼີກລ່ຽງບໍ່ໄດ້. ແມ້ແຕ່ພະພຸດທະຮູບຍັງມີຄົນຕິແມ່ອອກເອີຍ. ອີນາຍໜຶ່ງບ້ານ ບໍ່ແມ່ນບ້ານອັນນີ້ດອກ ເພິ່ນ ເຂົາເຈົ້າສົມມຸດຂຶ້ນກໍແມ່ນ ລາວຕິເກັ່ງ ຕິຈັກຫຼອກ ຕິແຈກແຫຼກ ຕິແທ້ໆໃດ໋. ບ້ານນີ້ເບິດບ້ານນະ ລາວຄືຕິເກັ່ງແທ້ ລົງມາວັດຈັ່ງຊີ້ແລ້ວນີ້ ໃຫ້ລາວມາຕິພຸດທະຮູບແມ່ອອກ. ນີ້ຄືພຸດທະຮູບທາງຫຼັງອາດຕະມານັ່ງນີ້ ລາວກໍ ໂອ້ ວ່າພຸດທະຮູບອັນນີ້ງາມເບິດລະ ສົມສ່ວນທຸກປະການລະ ຖືກຕ້ອງເບິດລັກສະນະອາການ 32 ລາວວ່ານະ. ຍັງມີແນວໜຶ່ງລາວວ່າ ເປັນຈັ່ງໃດແມ່ໃຫຍ່ລາວ ປາກບໍ່ໄດ້ລາວວ່າ. ເບິ່ງດູຫາບໍ່ຕິລະ ຈົນມີບໍ່ຕິແມ່ຍ່າ ລາວວ່າພຸດທະຮູບນີ້ປາກບໍ່ໄດ້ລາວວ່າ. ໂອ້ ແມ່ນຄວາມລາວນີ້ ປາກບໍ່ໄດ້ ມັນນັ່ງ ອັນນີ້ລາວຄົນຕິແມ່ອອກເອີຍ. ອັນນັ້ນແຫຼະ ກໍເຮົາໄປຕິບໍ່ໄດ້ດອກ ເຮົາໄປສຶກສາຫາຄວາມຮູ້ ຄວາມຖືກຕ້ອງຂອງພະພຸດທະສາສະໜາ ແລ້ວເຂົ້າໃຈແລ້ວ ເອົານຳມາເຜີຍແຜ່ ເອົານຳມາບອກມາສອນກັນ ແຮ່ງເປັນບຸນຍິ່ງໆຂຶ້ນໄປໄດ໋. ຖືວ່າເປັນທຽນອີກເຫຼັ້ມໜຶ່ງທີ່ເຮົາຈູດຕໍ່ໄປຕໍ່ໄປຫັ້ນນະ. ຄືເຫັນບໍ່ ເຮົາເຂົ້າໃຈເລື່ອງໃຫ້ທານອີ່ຫຍັງຕ່າງໆ ຄືພວກສຽງໄປເຄນ້ຳເມື່ອກີ້ນີ້ ໄປແລ້ວລາວກໍຂາບລົງກ່ອນ ເຄົາລົບໃນຂອງທານຕາມຫຼັກມັນໄດ໋. ປະເຄນໃຫ້ມັນຖືກຕ້ອງ ບໍ່ແມ່ນແກ່ງໃຫ້ ຖິ້ມໃຫ້ ໂຍນໃຫ້ ໃຫ້ດ້ວຍຄວາມເຄົາລົບ. ກ່ອນໃຫ້ໃຈດີ ກຳລັງໃຫ້ ໃຫ້ໃຈຜ່ອງໃສ ໃຫ້ໄປແລ້ວໃຫ້ມີຈິດໃຈເບີກບານ ແມ່ອອກ ມັນຈັ່ງເປັນບຸນໄດ໋ ແມ່ນຈົ່ມເສຍດາຍ. ລາວຂາບ ເພິ່ນໄປສຶກສາມາເດ້ ໄປສຶກສາ ໄປໄດ້ປະຕິບັດເຂົ້າໃຈໃນຂັ້ນຕອນປະເຄນຂອງ ຂາບແລ້ວປະເຄນໃຫ້ ເຄນແລ້ວຄົບແລ້ວກໍຂາບອີກ ຄືຄວາມອ່ອນນ້ອມນະ ນ້ອມຈິດນ້ອມໃຈ ມະໂນນ້ອມນຶກໄປໃນຂອງທານເຮົາແມ່ອອກ ມັນຈຶ່ງເປັນບຸນໄດ໋ ໜ້ອຍກໍຫຼາຍເດີແມ່ຍ່າ. ຖິ້ມໃຫ້ແກ່ງໃຫ້ນະ ນາງປັນຈະພາຕີລາວໃຫ້ທານ ທານດ້ວຍຄວາມໂກດ ທານດ້ວຍຄວາມຢາກຮ້າຍ ລາວຂີ້ຮ້າຍຫ້າປະການ ນາງບາບຫ້າປະການ ຂີ້ຮ້າຍ ຂີ້ຮ້າຍ ເບິດບ້ານລາວຂີ້ຮ້າຍກວ່າໝູ່ ເບິດໂລກເສຍ ວ່າຊັ້ນຊະ ນາງປັນຈະພາຕີ ຍ້ອນລາວທານພະບິນທະບາດ ລາວທານຫັ້ນນະ ທານພໍ່ລາວບໍ່ຢູ່ ທານດ້ວຍຄວາມຢາກຮ້າຍ ຖິ້ມໃຫ້ໃສ່ບາດໂລດຫັ້ນນະ ຢາກໃຫ້ໄປ ຢາກໃຫ້ໜີຈາກໜ້າບ້ານລາວຫັ້ນແຫຼະ. ອັນນັ້ນແຫຼະ ເຮົາທານດ້ວຍຄວາມໂກດ ຄວາມຢາກຮ້າຍ ເພາະສະນັ້ນພາກັນ ໂຕທານເນາະ ອັນນີ້ ເອົາ ວົກເຂົ້າມາບັດ ໂຕນີ້ແຫຼະ ແມ່ອອກ ເຮົາໄປສຶກສາຄວາມຖືກຕ້ອງຂອງພຸດທະສາສະໜາ ເວົ້າເລື່ອງຮີດເລື່ອງຄອງນີ້ຫຼາຍໆເນາະ. ກ່ອນເຂົ້າສູ່ເລື່ອງສິນ ອາດຕະມາຊິເວົ້າເລື່ອງ ວົກກັບເລື່ອງຮີດຈັກໜ່ອຍ ມັນຫຼາຍແທ້ຫຼາຍວ່ານີ້. ແຕ່ເບິດໃນໂລກອັນນີ້ຫາ ສະເພາະບ້ານເຮົາເສຍເນາະ ຮີດຄອງ ສະເພາະປະເທດເຮົານີ້ ທົ່ວປະເທດຍັງບໍ່ຄືກັນແລ້ວ ແຕ່ລະບ້ານກໍບໍ່ຄືກັນ. ອະໂລ ເພິ່ນວ່າ ອະໂລບ້ານຂ້ອຍ ອະໂລບ້ານເຈົ້າ ແຕ່ພະພຸດທະສາສະໜາບໍ່ໄດ້ວ່າອະໂລບ້ານເຈົ້າ ບໍ່ໄດ້ວ່າອະໂລບ້ານຂ້ອຍໃດ໋. ຖືວ່າຮີດກັບຄຳສອນນີ້ ແຕ່ວ່າຮີດຄອງປະເພນີເອີ້ນວ່າປະຕິຮູບ ປ່ຽນແປງໄດ້ແມ່ນບໍ່? ເຮັດໃຫ້ມັນດີຂຶ້ນ ເຮັດໃຫ້ມັນດີຂຶ້ນກວ່າເກົ່າຫັ້ນນະ. ແຕ່ວ່າຄຳສອນຂອງພະສາສະດາອົງສົມເດັດພະສຳມາສຳພຸດທະເຈົ້ານີ້ ປ່ຽນແປງບໍ່ໄດ້ ປະຕິຮູບບໍ່ໄດ້ ເພາະວ່າຜູ້ສິ້ນກິເລດ ຜູ້ເບິດກິເລດ ໂລກະວິທູ ຮູ້ໂລກຢ່າງແຈ່ມແຈ້ງ ຜູ້ເບິດກິເລດ ຜູ້ສິ້ນກິເລດ ຕັ້ງສາສະໜານີ້ຂຶ້ນມາ ຕັດສະຮູ້ຊອບໄດ້ດ້ວຍພະອົງເອງໄດ໋ ແມ່ອອກເອີຍ. ພະພຸດທະເຈົ້າຕັດສະຮູ້ດ້ວຍພະອົງເອງເພິ່ນໄດ໋ ຈຶ່ງຕັ້ງຄຳສອນ ຕັ້ງສາສະໜານີ້ຂຶ້ນມາໃຫ້ເຮົາປະຕິບັດ. ບໍ່ແມ່ນງ່າຍເດ້ແມ່ອອກເອີຍ. ຢ່າໄປເວົ້າເດ້ວ່າພະພຸດທະເຈົ້າອັນຂອງເຮົາ ແມ້ແຕ່ນັກບວດກໍຍັງເວົ້າ. ອາດຕະມາໄປຢູ່ເມືອງວິລະ ຍາພໍ່ເພິ່ນເວົ້າວ່າ ພຸດທະເຈົ້າເຮົານີ້ໄປລັກເອົາດອກບົວພະສີອານກ່ອນ ດອກບົວບານກ່ອນ ຂອງເພິ່ນຍັງບໍ່ບານ ເອົາມາກ່ອນ ມາຕັດສະຮູ້ ຈັ່ງມີຄົນຂີ້ລັກຂະໂມຍ. ລາວວ່າ ບ້າ ເຖົ້າອັນນີ້ວ່າ ເວົ້າໄປບາບແຕ່ຫົວສຸດຕີນເດີ ໃຜເວົ້າ. ເພິ່ນບຳເພັນມາຄັກແນ່ເດ້ ພຸດທະເຈົ້າເຮົາ ພຸດທະເຈົ້າບຳເພັນມາຄັກແນ່. ເວົ້າຈັກໜ້ອຍເນາະ ພະພຸດທະເຈົ້າຂອງເຮົານີ້ ຄືຜູ້ຍິ່ງດ້ວຍປັນຍາເດ້ ປັນຍາ ຍິ່ງດ້ວຍປັນຍາກວ່າສັດທາ ແລະ ຄວາມພຽນ ຈະຕ້ອງບຳເພັນບາລະມີເຖິງ 20 ອະສົງໄຂ ກຳໄລແສນມະຫາກັບ ຈຶ່ງຕັດສະຮູ້ເປັນພະສຳມາສຳພຸດທະເຈົ້າໄດ້ ຄືດັ່ງພະພຸດທະເຈົ້າເຮົາເອງນີ້ໄດ໋. ນຶກໃນໃຈນີ້ແມ່ຍ່າ ຊິອອກປາດຖະໜາເປັນພຸດທະເຈົ້ານີ້ ເຖິງເຈັດອະສົງໄຂໄດ໋ ນຶກບໍ່ປາກບໍ່ເວົ້ານີ້ ເຖິງເຈັດອະສົງໄຂ ອອກປາກປາດຖະໜາບາດ ຈະເປັນພຸດທະເຈົ້າ ເກົ້າອະສົງໄຂ ກຳໄລແສນມະຫາກັບ. ຫຼັງຈາກຫັ້ນຈຶ່ງໄດ້ລັດຖະພະຍາກອນຈາກພະພຸດທະເຈົ້າອົງໃດອົງໜຶ່ງວ່າ ຜູ້ນີ້ຈະເປັນພຸດທະເຈົ້າໃນວັນຂ້າງໜ້າ ຕ້ອງຊື່ຈັ່ງຊັ້ນ ຕ້ອງຊື່ຈັ່ງຊີ້ ຈະຕ້ອງບຳເພັນບາລະມີອີກສີ່ອະສົງໄຂ ກຳໄລແສນມະຫາກັບ ອະສັງຂະຍັງ ນັບບໍ່ຖ້ວນ ນັບບໍ່ໄຫວ ຈຶ່ງຕັດສະຮູ້ເປັນພະສຳມາສຳພຸດທະເຈົ້າໄດ້. ບໍ່ແມ່ນງ່າຍໆເດ້ແມ່ຍ່າເດີ ຢ່າໄປເວົ້າເດີ ເພິ່ນລັກດອກບົວເອົາຫາ ໃຜເວົ້ານະບາບໂລດ ອັນນະ ແຕ່ຫົວສຸດຕີນ ເພິ່ນບຳເພັນມາອີ່ຫຼີອີ່ຫຼໍເດ້ ແມ່ນວ່າແນວຫຼິ້ນເດ້ ອັນຈຶ່ງມາຕັດສະຮູ້ເປັນພຸດທະເຈົ້າໄດ້. ອັນນີ້ເຮົາຕ້ອງ ເພາະສະນັ້ນແລ້ວ ເຮົາຈຶ່ງວ່າປ່ຽນແປງບໍ່ໄດ້ ຄຳສອນຂອງເພິ່ນ ປ່ຽນບໍ່ໄດ້ ເພາະວ່າຜູ້ສິ້ນກິເລດ ຜູ້ເບິດກິເລດແລ້ວ ຮູ້ໂລກຢ່າງແຈ່ມແຈ້ງ ຈຶ່ງມາຕັ້ງສາສະໜານີ້ ຕັ້ງຄຳສອນນີ້ຂຶ້ນມາ. ສາສະໜາຄືຄຳສອນ ມາຈາກຄຳວ່າ ພຸດທະສາສະນັງ ແປວ່າຄຳສອນຂອງພະພຸດທະເຈົ້າ. ນີ້ ອັນນີ້ເລື່ອງທີ່ປ່ຽນບໍ່ໄດ້. ວົກເຂົ້າມາເລື່ອງຮີດເລື່ອງຄອງປະເພນີນີ້ ຮີດຄອງປະເພນີນີ້ປ່ຽນແປງໄດ້ ປະຕິຮູບໄດ້ ເພາະວ່າຄົນເຮົານີ້ຕັ້ງຂຶ້ນ ຕັ້ງຂຶ້ນ ແຕ່ງຂຶ້ນ. ບ້ານຂ້ອຍຮີດແບບນີ້ ບ້ານເຈົ້າຮີດແບບນັ້ນ. ເຫັນບໍ່ ແຕ່ກີ້ເນາະ ພໍ່ໃຫຍ່ໂທມ ເຮົາເຮັດບຸນແຕ່ກີ້ ຄ່ຳນອນຕູບນອນຜາມຫັ້ນນະ ບ້ານນັ້ນ 50 ບ້ານ ບ້ານນີ້ 50 ບ້ານຫັ້ນນະ ຕົ້ມໄກ່ໂຕໜຶ່ງ ຕົ້ນອັນໜຶ່ງ ເຫຼົ້າປ້ອງໄປຮັບກັນນະ. ຍາຄູບໍ່ໄດ້ກິນດອກ ອັນນີ້ບໍ່ໄດ້ສັນດອກ ມີແຕ່ພໍ່ອອກຫົວດຳກິນເບິດ ອັນນີ້ ໂຕນີ້ ມັນຄ່ຳເລີຍເດ້ ເພິ່ນຮັບກັນຫັ້ນນະ ຮັບຫົວບ້ານ ກັນຫົວບ້ານວ່າ. ບ້ານອາດຕະມາກໍມີເດ້ແມ່ອອກ ແຕ່ກີ້ພະເວດນີ້ເກືອບ 100 ບ້ານໃສ່ດ້ວຍກັນນະ. ຄືວ່າບ້ານອາດຕະມາມີ 10 ກວ່າໜ່ວຍບໍ ກໍເຂົາຕົກໃສ່ໂລດໃດ ຕົກໃສ່ ຄືວ່າໜ່ວຍສອງບ້ານສາມບ້ານ ກໍໄກ່ສາມໂຕ ເຫຼົ້າສາມປ້ອງ ຕົ້ນອັນໜຶ່ງ ໄດ້ຮັບກັນຫັ້ນນະ. ເຂົາກໍມາ ເຈົ້າກິນຂ້ອຍ ຂ້ອຍກິນເຈົ້າຫັ້ນແຫຼະນະ. ນອນຕູບນອນຜາມຫັ້ນແຫຼະ. ອັນແຕ່ກີ້ນະ ມັນອີ່ຫຼີແຕ່ກີ້ນະ ມັນຮີດໂຕນີ້ຫາ ຂອງຄົນເຮົາຕັ້ງຂຶ້ນ. ເພາະສະນັ້ນ ໃດໆກໍຢ່າ ຮີດໂຕໃດກໍຕາມດອກ ຈະລິຕະ ແປວ່າຮີດສືບໆກັນມາ ຜິດກໍມີ ຖືກກໍມີ ຜູ້ມີກິເລດຕັ້ງຂຶ້ນແຕ່ງຂຶ້ນ. ບາດນີ້ ເພາະວ່າປະເທດລາວເຮົານີ້ເນາະ ແຕ່ກີ້ນະ ແຕ່ອາຈານເກີດມາແຕ່ 1975 ເຂົາເວົ້າວ່າປະເທດລາວນີ້ ມີສາມຊົນຊາດ 68 ຊົນເຜົ່າ. ກໍງົງຢູ່ ເພິ່ນຮ້ອງແນວໃດ ຄືວ່າຊາດລາວ ຄືວ່າສາມຊົນຊາດ 68 ຊົນເຜົ່າ. ພວກໂທມກໍນີ້ແຫຼະວະນີ້ ສາມຊົນຊາດ 68 ຊົນເຜົ່ານີ້. ເພາະວ່າແນວໃດແມ່ນອອກ ລາວສູງ ລາວເທິງ ລາວລຸ່ມ. ຄູ່ມື້ເຂົາບໍ່ໃຫ້ຮ້ອງເດ້ ລາວສູງກໍບໍ່ຮ້ອງ ລາວເທິງເຂົາຮ້າຍເດ້ ຕະເບີນປະ ຕະເບີນແຍງ ຕະເບີນ ຕະເບີນ ກູຈີດໄດ້ໂລດໄດ໋ ບາດນີ້ເຈົ້າ ຕາຍບໍ່ໄດ້ໄຂ້ເດ້ ເພາະວ່າ ເພາະວ່າແນວນີ້ ບາດເຂົາຫຍໍ້ລົງມາຈາກສາມຊົນຊາດແມ່ນອອກ ຊາດລາວ 48 ເຜົ່າ ບາດເຫັນບໍ່? ນີ້ເດ້ບາດນີ້ ແຕ່ລະເຜົ່ານີ້ຖືບໍ່ຄືກັນ ອັນນີ້ ຄືຮີດບ້ານເຈົ້ານີ້ແຫຼະນີ້ ຢາກເວົ້າຫຼາຍຢູ່ ມອບໃຫ້ທ່ານເວົ້າເສຍຮີດຄອງ ມັນຫຼາຍກະດັກກະດໍອີ່ຫຼີອີ່ຫຼໍໄດ໋ ເຫັນບໍ່? ແຈກເຂົ້າກໍສູດຖອດນີ້ ໄປສູດມົງຄຸນແລ້ວຍັງສູດຖອດຢູ່ເຮືອນອີກ ສູດຢູ່ເຮືອນແລ້ວໄປສູດຖອດວິນຍານຈາກທາດມາຮັບແຈກອີກ ຫັ້ນ ໃຜເຮັດອັນນີ້? ນີ້ບອກເດີ ນີ້ຄວນປັບປຸງກັນເດີ ໂຕນີ້ບໍ່ແມ່ນແທ້ໆ ອັນນີ້ ໄປສູດຖອດສູດ ບາດເຈົ້າດູກະທາດໄປສູດຍັດອີກ ຍັດທິນທາທິໂລ ຍັດ ຍັດເຂົາແລ້ວວ່າ ອ້າວ ນາກຢາກກິນນາກ ຂອນຢາກກິນຂອນເດີ ເຂົາວ່າ ຈັກໃຜຊິກິນໃຜແລ້ວບາດ ເຂົາວ່າ ຊິກິນຫົວຜູ້ເວົ້າບໍ່ຈັກ ອາດຕະມາວ່າ ສິລະວັດກໍຢ້ານຕາຍບາດ ສິລະວັດຕາບາດ ເຂົາຢ່າໄດ໋ ເຂົາຢ່າເດີ ພວກບາດອາຈານຢ່າເບິດແລ້ວ ອັນນາກຢາກກິນນາກ ຂອນຢາກກິນຂອນເດີ ວ່າ ໄປກິນກັນຢູ່ຫ້ວຍຢູ່ນ້ຳຢູ່ພຽງວ່າ ນີ້ແຫຼະມັນຊິກິນຫົວຜູ້ເວົ້ານະ ອາດຕະມາວ່າ ມັນຊິກິນຜູ້ເວົ້າ ຢ່າເບິດແລ້ວ ບາດຈັ່ງມາປ່ຽນແບບໄດ້ ເອົາກະດູກເຂົ້າທາດໃນບ້ານອາຈານ ຍາທ່ານເຜີຍພາປະຕິຮູບເລີຍ ເຮັດໄດ້ແມ່ນອອກ ຕັ້ງນະໂມຂຶ້ນ ອະຍໍ ລູກເອົາຫຼານມາຍໍຂັນ ອຸ້ມກະດູກເນາະ ອັນນີ້ແມ່ນເຮົາຍັງຕິດຢູ່ໃນທາດນີ້ແຫຼະ ເຮົາກໍຕັ້ງນະໂມຈົບແລ້ວກໍ ອິມັງ ອັດຖິຍັງ ປະຈຸທະຣາມິ ທຸຕິຍຳປິ ອິມັງ ອັດຖິຍັງ ປະຈຸທະຣາມິ ຕະຕິຍຳປິ ອິມັງ ອັດຖິຍັງ ປະຈຸທະຣາມິ ຫັ້ນ ຄືອັດຖິກະດູກບັນຈຸໄວ້ ເພິ່ນຊິໄປສູດແນວໃດ ອາດຕະມາວ່າ ມັນເປັນແນວນີ້ບໍ ເຈົ້າຈັ່ງໄປເຮັດບຸນ ຈັ່ງໄປແຈກເຂົ້າ ຈັ່ງໄປນຳໄປສູດຖອດວິນຍານອອກມາເອົາແຈກອີກວ່າ ໃຫ້ຍາທ່ານເວົ້າເສຍ ນີ້ເວົ້ານີ້ຍັງຫຼາຍແນວເດີ ນີ້ ການລົ້ມການຕາຍກໍຫຼາຍແນວ ອາດຕະມາຊິບໍ່ເວົ້າ ມັນໃຊ້ເວລາຫຼາຍ ມອບໃຫ້ຍາທ່ານໃຫຍ່ເພິ່ນເວົ້າ. ຂອງເມືອງຍາທ່ານເດ້ ເມືອງຍາທ່ານໃຫຍ່ສົມບູນ ມອບເພິ່ນເລີຍ ມອບໃຫ້ຍາທ່ານ ບ້ານອີ່ປູ່ ບ້ານພໍ່ ບ້ານແມ່ເພິ່ນ ບ້ານປູ່ ບ້ານຍ່າເພິ່ນ ມອບໃຫ້ຍາທ່ານເວົ້າ ມັນຈັ່ງສັກສິດ. ນີ້ປ່ຽນແປງເດີ ພໍ່ໃຫຍ່ສິລະວັດເດີ ຕົວໃດມັນບໍ່ຖືກບໍ່ຕ້ອງ ສູດມົງຄຸນຄືກັນ. ຄັນເຮົາພ້ອມຊິສູດບໍ່ສູດ ເທດໂລດ ຄືເພິ່ນເທດນີ້ກໍໄດ້ ແປໃຫ້ຟັງເປັນມົງຄຸນເບິດແຫຼະ ຖ້າເຮົາເຂົ້າໃຈນະ ເຮົາບໍ່ເຂົ້າໃຈລະຍາກ. ເຫັນບໍ່ ບ້ານຢູ່ທາງບ້ານອາດຕະມາ ພີ່ນ້ອງລາວຕາຍ ໝໍນະບັດເຄີຍບວດ 17 ພັນສາເນາະ ສິກໄປ ອາດຕະມາປະຕິຮູບແລ້ວເນາະ ປະຕິຮູບທຳອິດນີ້ ການສູດມົງຄຸນນີ້ເນາະ ການຂຶ້ນຄົນລົ້ມຄົນຕາຍກໍໃຫ້ມັນຈົບເສຍ ຂອດນີ້. ແຕ່ກີ້ນີ້ຕອນເຊົ້າກໍຂຶ້ນຕັກບາດ ຕອນເພນກໍຂຶ້ນ ຕອນແລງກໍຂຶ້ນ ມື້ໜຶ່ງສາມເທື່ອ ແມ່ອອກ ສູດກຸສະລາຄົນຕາຍ ແມ່ຍ່າ ສາມເທື່ອ. ບາດແມ່ເຖົ້າອາດຕະມາຕາຍ ບາດນີ້ອາດຕະມາປະຕິຮູບເລີຍ ຮີດໂຕນີ້ ເອົາໄວ້ຫ້າຄືນ ແມ່ອອກ ກໍຢາກຫ້າຄືນ ຍ້ອນວ່າຢາກປະຕິຮູບຮີດຄອງນີ້ແຫຼະ. ແມ່ເຖົ້າອາດຕະມາ ລູກຫຼານລາວບັດຫຼາຍເດ້ ຈົນຕັ້ງແຕ່ບ້ານຄຳເຖົ້າຮອດປ່າຊ້າ ຍັງຄົນຍັງຕິດຢູ່ ບ້ານຄໍ້ ດົງດົກໄມ້ ບ້ານຄຳເຖົ້າກໍເບິດບ້ານ ບ້ານຄໍ້ກໍເບິດບ້ານ ດົງດົກໄມ້ ສະຫວັນ ພີ່ນ້ອງລູກຫຼານລາວ ລາວລ້ຽງລູກລ້ຽງຫຼານຫຼາຍ. ແມ່ເຖົ້າອາດຕະມາ ອາດຕະມາຊິຢູ່ໄດ້ກໍຍ້ອນລາວເດ້ ບວດໄດ້ນີ້ ຂ້ອຍໄປລາສິກກັບລາວຫັ້ນນະ ຕອນນັ້ນ ຢາກສິກຊື່ໆແຫຼະ ບໍ່ໄດ້ມັກຜູ້ໃດດອກ ຢາກສິກຊື່ໆນີ້ແຫຼະ. ແມ່ເຖົ້າລາວລົດປູນອນຢູ່ ເຈົ້າສາທຸລາວ ເຈົ້າຊິສິກອີ່ຫຼີລະ ກໍຂໍນຳລູກນຳຫຼານລາວວ່າ ໃຫ້ຂ້ອຍຕາຍກ່ອນຈັ່ງສິກ ລາວວ່າ. ໂອ້ຍ ຊິບີບຄໍເຖົ້ານີ້ບໍ ວ່າຕາຍໄວວ່າ ໃຫ້ຂ້ອຍຕາຍກ່ອນຈັ່ງສິກ ລາວວ່ານະ ຢ້ານບໍ່ມີຜູ້ເຮັດໃຫ້ຂ້ອຍ ລາວວ່ານະ. ຈົນລາວຕາຍກໍຍັງເທົ່າຄູ່ມື້ນີ້ແມ່ຍ່າ ຕາຍຫຼາຍປີແລ້ວ ເກືອບ 20 ປີແລ້ວ ເກືອບ 10 ກວ່າປີແລ້ວ. ລາວນົບມື ລາວນົບມື ລຸກຂຶ້ນບ່ອນນອນກອງແກງຂຶ້ນມາ ລາວບັດປ່ວຍເດ້ຕອນນັ້ນ ລາວປ່ວຍ ປ່ວຍຢູ່ ປ່ວຍໄປປ່ວຍມາແຫຼະ ປ່ວຍໜັກກໍຄືເປັນ ລາວເປັນໂລກຕັບເດ້ ບາດນີ້ມັນເປັນກະດູກໃນຕັບລາວ. ລາວວ່າ ສູຕົວະກູແຫຼະ ລາວວ່າ ກູງົມເບິ່ງ ກູຮູ້ຈັກວ່າກູເປັນຕັບ ລາວວ່າ ສູນີ້ຕົວະກູ ລາວວ່າ ໄດ້ກິນຫຍັງກໍບໍ່ໃຫ້ກິນ ລາວວ່າ. ແມ່ເຖົ້າ ບໍ່ແມ່ນ ແມ່ໃຫຍ່ ເຂົາວ່າ ແມ່ຍ່າ ແມ່ຍ່າ ເຂົາວ່າ ເອັນເຈົ້າມັນດຸ້ງຂຶ້ນ ເຂົາ ເອັນເຈົ້າມັນອັນນັ້ນ ມັນເຄັ່ງ ເຂົາວ່າ. ບໍ່ແມ່ນ ລາວ ກູລູບເບິ່ງແມ່ນຄັກກະແທ້ ລາວວ່ານີ້ ອົບໂດບຢູ່ ລາວວ່າ. ຜູ້ເຖົ້າເນາະ ຕົວະຜູ້ເຖົ້າ. ເອົ້າ ອາດຕະມາເອົາໄວ້ຫ້າຄືນແລ້ວ ຂ້ອຍປະຕິຮູບເລີຍ ເອົາຂຶ້ນແຕ່ຕອນແລງ ຂຶ້ນໄປຟັງເທດ ສູດແລ້ວກໍໜ້ອຍໜຶ່ງກໍຕອນແລງ. ຈາກອະນິດຈາກໍແບບສັ້ນໆ ຄືພໍ່ທ່ານງອນພະເຮັດ ທ່ານໃຫຍ່ສົມບູນເຮັດ ມີແຕ່ຈາກອະນິດຈາໂລດ ເທດວ່າ ກໍເຮົາສູດໃນງານສົບ ກໍສູດມາຕິກາ ເຮົາບໍ່ໄດ້ສູດອະພິທຳເຈັດດອກເນາະ ບ້ານເຮົາບໍ່ຄ່ອຍນິຍົມ. ສູດມາຕິກາແລ້ວກໍສູດຈາຕູມ ຜູ້ເຖົ້ານະ ສູດຈາຕູມແລ້ວກໍມາໃຫ້ມິດຕັນຈາ ບາງເທື່ອກໍໃຫ້ຍ້ອນມຸກກ່ອນ ໃຫ້ຍ້ອນມຸກແລ້ວກໍມາໃຫ້ມິດຕັນຈາ ຈັ່ງສັກອະນິດຈາຫັ້ນນະ. ບ້ານເຮົານີ້ຄືກັນແຫຼະ ແຖວນີ້ກໍໄດ້ ປະມານກັນນີ້ແຫຼະ ຕົວນີ້. ບາດນີ້ອາດຕະມາຂຶ້ນຈັ່ງຊັ້ນເນາະ ບາດນີ້ປົງສົບ ບາດນີ້ອາດຕະມາກໍສູດເທື່ອດຽວຂອງຄຸນນະ ຈົບເລີຍ. ແຕ່ຫັ້ນມາແບບອາດຕະມາເບິດບາດ ເຖິງເຂດເບິດເລີຍ. ສິລະວັດກໍວ່າສະບາຍເດ້ບາດ ມັນບໍ່ໄດ້ໄປຫຼາຍເທື່ອ. ອັນນີ້ສອງເຖົ້າກໍສູດມົງຄຸນຢູ່ສາມມື້. ແມ່ນແຕ່ສະໄໝໂບລານ ມັນເຢັນເດ້ ແຕ່ກີ້ເຢັນບ້ານເຢັນເມືອງ ຄົນຕາຍ ມັນງຽບອີ່ຫຼີໃດ໋ພໍ່ໃຫຍ່ໃດ໋ ມັນງຽບອີ່ຫຼີ ໃຕ້ຂ້າວໃຕ້ທຽນໃຕ້ກະບອງຫັ້ນນະເນາະ ແມ່ໃຫຍ່ ມັນງຽບ ເປັນຕາຢ້ານອີ່ຫຼີ. ສັງກະສີດັງກະຫົວຫຍອງປອງເປົ້າຂຶ້ນເລີຍ ມັນຢ້ານນະ ມັນງຽບອີ່ຫຼີແມ່ຍ່າ. ເພິ່ນຈະມາອຸ່ນບ້ານອຸ່ນເຮືອນ ເພິ່ນຈະຂຶ້ນມາເທດ ຂຶ້ນມາສະແດງທຳສາມມື້ ຄືພະພຸດ ພະທຳ ພະສົງຫັ້ນແຫຼະ ຄືເຮົາສາມມື້ກໍໄດ້. ອາດຕະມາຕັດອອກເບິດອັນນີ້ ແລ້ວມາຢູ່ດົງໜອງຂຸ່ນອີກບາດນີ້ ເວົ້າມັນຈົບເສຍຕົວຕາຍ ກ່ອນຊິເຂົ້າສູ່ດົງໜອງຂຸ່ນອີກບາດນີ້. ມັນເປັນບ້ານຂອງອາດຕະມາຢູ່ ມັນມີສອງວັດ ແລະກໍສອງສາສະໜາ. ແຕ່ກ່ອນໃຜຊິຢາກກ້າໄປບ້ານດົງໜອງຂຸ່ນ ເຂົາວ່າບ້ານຜີປອບ. ອາດຕະມານີ້ໄປໄລ່ໜີເບິດຜີປອບ ໄລ່ເບິດນີ້ ບໍ່ໄດ້ອອກ ຜີປອບບໍ່ມີ. ແຕ່ກີ້ໃຜເປັນບໍ່ແນ່ ບໍ່ດີບໍ່ງາມນີ້ ໄປເຂົ້າສາສະໜາຄຣິດນຳເຂົາເຈົ້າໃດ໋ ໄປເຊື່ອພະເຈົ້າ ເຊົາເປັນປອບຫັ້ນນະ. ເຕັມຢູ່ຫັ້ນແຫຼະ ແຕ່ກີ້ນະ ຄົນໄປເຕັມຢູ່ຫັ້ນ. ອາດຕະມາໄປບໍ່ໃຫ້ມີຜີປອບຜີຫຍັງ ອາດຕະມາໄລ່ໜີເບິດ ມີແຕ່ພະພຸດ ພະທຳ ພະສົງ. ແຕ່ຍັງມີຢູ່ຜີອັນໜຶ່ງແມ່ໃຫຍ່ ຜີຫຍັງຢູ່ເຈົ້າວ່າ ຫ້າຂົ້ວຫ້າຕຳຍັງອັນນີ້ ຂົ້ວປອດຂົ້ວຕັບ ຕົ້ມປອດຕົ້ມພຸງ ຫາກິນໄສ້ຫາກິນພຸງອັນນີ້ ຫາຕົ້ມຫາຖັງຍັງອັນນີ້. ໂອ້ຍ ຍອມຄືກັນໂຕນີ້ ຍອມ ແມ່ຍ່າ ແກ້ຍາກໂຕນີ້. ຜີໂຕນີ້ເກັ່ງແມ່ອອກ ຍັກໂຄໂນຍັກຄີນີນີ້ເກັ່ງອັນນີ້. ຜີໂຕນີ້ໄດ໋ ຍັງໂຕນີ້. ລູກເຕົ້າກໍຈັ່ງວ່າ ມັນບໍ່ຟັງຄວາມ ມັນເບິດແລ້ວເດ້ຕັບ ຫາກິນຕັບ ຫາກິນໄຕ ຫາກິນປອດ ຫາກິນພຸງ ເບິດແລ້ວບາດນີ້. ໃຫ້ລູກຟັງຄວາມ ມັນກໍບໍ່ຟັງແລ້ວ ເບິດຕັບໄຕໄສ້ພຸງ ມັນເບິດແລ້ວ ມັນຍັງແຕ່ຮ່າງກາຍຍ່າງ ມັນຊິໄດ້ໃດເນາະ ແມ່ຍ່າ. ເອົ້າ ບາດນີ້ອາດຕະມາຈຶ່ງໄປຢູ່ໃນຫັ້ນ ແມ່ຍ່າ. ບາດນີ້ຄົນລົ້ມຄົນຕາຍນີ້ເນາະ ຄົນຕາຍວັນສິນດັບ ອາດຕະມາກໍເຜົາໄດ໋ ລົດຕຳຕາຍກໍມາເຜົາ ຕາຍຢູ່ແກ້ງຄັນ ແກ່ມາຮອດ 11 ໂມງກາງຄືນ ເຜົາຈູດຢູ່ຫັ້ນ ມື້ນັ້ນຈູດສີ່ສົບພ້ອມກັນເລີຍ. ຄັນວ່າຈູດເທື່ອລະສົບ ມັນກໍຊິຮ້ອນ ອາດຕະມາບໍ່ຜິດ ເອົາລຽງກັນໄວ້ ແລ້ວກໍທຳພິທີບາດດຽວ ຈູດພ້ອມກັນເລີຍສີ່ສົບ ແມ່ອອກ. ຕາຍຢູ່ຫຼັກ 35 ນຳເດ້ຄົນນະ ຕາຍຢູ່ແກ້ງຄັນນຳ ຕາຍຢູ່ວັດນຳ ຕາຍຢູ່ວັດບ້ານນຳ ສັງກະລີນະ ມັນຕາຍ ຕາຍສີ່ສົບ ລຽນກັນ ອາດຕະມາເລີຍຈູດເລີຍ. ມັນສິນດັບ ເຂົາຢາກເອົາໄປຝັງໂລດແຫຼະ ຕາຍນະ ເຂົາວ່າມັນແພ້ບ້ານແພ້ເມືອງນະ ຄົນຕາຍດິບຕາຍແດນນັ້ນນະ. ແມ່ອອກຜູ້ໜຶ່ງເພິ່ນວ່າ ໂອ້ຍ ອາຈານນີ້ເນາະ ຄົນຕາຍດິບຕາຍແດນກໍເອົາໄວ້ ວ່າ ລາວວ່າ ອາດຕະມາບໍ່ໄດ້ຍິນ ວ່າມື້ວັນສິນດັບ ອາດຕະມາເວົ້າໃສ່ໄມ ນັ້ນ ເຂົາເຈົ້າບໍ່ເຂົ້າໃຈຫັ້ນນະ. ເຮົາບໍ່ມີ ພຸດເຮົານີ້ບໍ່ມີຫຍັງດອກ ບໍ່ມີເລີກດີຍາມດີດອກ ດີທຸກມື້ດີທຸກວັນ ພ້ອມຢູ່ໃດດີທຳນັ້ນ ເພິ່ນເອົາຄວາມພ້ອມວ່າດີທຸກວັນ ມັນບໍ່ໄດ້ກ່ຽວກັນ ອາດຕະມາວ່າ ຊິຕາຍຫຍັງກໍຢ່າ ເພາະວ່າຮູ້ສາເຫດໃນການຕາຍແລ້ວຈູດໄດ້ເດ້ ອອກສຽງ ຮູ້ສາເຫດໃນການຕາຍແລ້ວຈູດໄດ້ນະ. ຄັນບໍ່ຮູ້ສາເຫດການຕາຍແລ້ວ ຕ້ອງສົງໄສເດ້ ຕ້ອງຊັນນະສູດຊາກສົບເນາະ ວ່າຜູ້ນີ້ຕາຍຍ້ອນຫຍັງ. ຄຳວ່າຖືກລູກປືນກໍຖືກມາແບບໃດ ຍິງມາແບບໃດ ໃຜຍິງມາ ຢູ່ຈຸດໃດ ບ້ານເຮົາບໍ່ເຖິງປານນັ້ນນະ. ອັນນີ້ຍັງບໍ່ຟ້າວຈູດ ບໍ່ຟ້າວຝັງໄວ້ກ່ອນກໍໄດ້. ອັນນີ້ຖ້າຮູ້ສາເຫດໃນການຕາຍແລ້ວຈູດໂລດ ແມ່ອອກເອີຍ ບໍ່ຜິດເດີ ຜູ້ໃຫຍ່ບ້ານເດີ ບ້ານຊຸເຈົ້ານີ້. ແຕ່ກີ້ນີ້ ຄົນຕາຍຢູ່ນອກບ້ານ ຜູ້ໃຫ້ເຂົ້າບ້ານຄະລຳ ນັ້ນນີ້ ອາດຕະມາສັ່ງ ອາດຕະມາປະຕິຮູບເລີຍເດ້ ເພາະອາດຕະມາຈົນໄປຫາອາດຕະມາຢູ່ວັດ ຢ້ານຄົນຊັງນະ. ຄົນຕາຍຢູ່ໃສກໍເອົາເຂົ້າວັດເບິດ ໄດ້ 20 ສົບເລີຍ ເອົາເຂົ້າວັດ ຢູ່ຄຳເຖົ້າ. ຕາຍຢູ່ໂຮງໝໍ ໝໍໜຶ່ງຕາຍຢູ່ລົດເມ ຂີ່ລົດເມມາແຕ່ວຽງຈັນ ໄສ້ຂາດຢູ່ເຊໂນ ໄປແກ່ມາຄຳເຖົ້າຫັ້ນ ແກ່ເຂົ້າວັດເລີຍ. ບໍ່ຜິດເດີແມ່ຍ່າ ເອົາເຂົ້າມາວັດໂລດ ບໍ່ມີບ່ອນ ຄົນຕາຍບ່ອນອື່ນຫັ້ນນະເດີ. ເພາະບ້ານໃສ ແນວໂຮມນີ້ ບ້ານອັນນີ້ ບ້ານສີວິໄລນີ້ ຍັງຊິເຮັດເຕົາຢູ່ເດ້ນີ້. ຂ້ອຍອາດຕະມາເຫັນດີເຮັດເຕົາກ່ອນນີ້ ຈູດຄົນນີ້ ນີ້ ເກົ່າກັນແລກກັນນີ້ຫາ ບໍ່ຜິດ ຕາຍຢູ່ໃສກໍຢ່າ ເອົາເຂົ້າມາໂລດໃນວັດນີ້. ບັດຊຸເຈົ້າໜຶ້ງເຂົ້າແດງ ໝາກພ້າວແຊງຂາດຫັ້ນເດ ໝາຂີ້ເຮືອນ ແມວຫາງກຸດ ສຽມບໍ່ເຂົ້າ ພ້າບໍ່ເຂົ້າ ຍັງມາໃຫ້ວ່າຍາຄູຢູ່ວັດ ບໍ່ເຫັນຂວາງແທ້ ບໍ່ຢ້ານເພິ່ນຕາຍບໍ່ ຢ້ານເພິ່ນເຂັດບໍ່ຊະ? ອ້າວ ເຈົ້າຄິດຄັກໆກໍໜຶ້ງເຂົ້າແດງ ຄືບໍ່ໄປຖິ້ມຢູ່ຄອງ ຜູ້ມາເພິ່ນໄດ້ໃດ? ນັ້ນ ອັນນີ້ເຂົາວ່າຢາກປະຕິຮູບຮີດຄອງ ເອົາເຂົ້າມາເລີຍ ພະຍານີ້. ແຕ່ວ່າເອົາເຂົ້າມາວັດມີຂໍ້ຫ້າມຢູ່ວ່າ ໜຶ່ງ ບໍ່ໃຫ້ເອົາເຫຼົ້າມາກິນໃນວັດ ບໍ່ໃຫ້ເອົາໄພ້ມາຫຼິ້ນໃນວັດນີ້. ໂຕນີ້ນີ້ ເຈົ້າເຮັດໄດ້ບໍ່ໂຕນີ້? ໂຕນີ້ດຽວມັນຊິບາບ. ເຂົາເອົາເຂົ້າມາວັດນີ້ບໍ່ບາບ. ນີ້ວັດຍະຖາສົມບູນ ເພິ່ນຍັດໃຫຍ່ ເພິ່ນຍັງເອົາເຂົ້າຄືກັນ ຕອນນັ້ນໝໍນັ້ນມັນຕຳຄອນກຣີດຕາຍ. ອາດຕະມາເຂົ້າມາເບິດນະຫັ້ນແມ່ອອກ. ເປັນຫຍັງເຂົາເຈົ້າວ່າ ອາດຕະມາຈັ່ງວ່າຢູ່ດົງຂຸນນະ ມີສອງວັດສອງສາສະໜາ. ວັດນີ້ອາດຕະມາໂຮມກັນ ສັນເຂົ້າບ່ອນດຽວ ນິມົນບ່ອນດຽວ. ຜີປ່າຊ້າກໍແບ່ງເຄິ່ງກັນ ທາງນີ້ຄຣິດ ທາງນີ້ພຸດ ເຮັດນຳກັນ. ນັ້ນ ບິນບາດກໍບິນບ່ອນດຽວກັນ ແມ່ຍ່າຢູ່ດົງຂຸນ ໄດ້ຊະບໍ່ໄດ້ເດ້ ອາດຕະມາ. ອັນນີ້ນີ້ເວົ້າໃຫ້ຟັງໜ້ອຍໜຶ່ງເນາະ ເລື່ອງລົ້ມເລື່ອງຕາຍນີ້ ບໍ່ຜິດເດີ ພໍ່ແມ່ອອກເດີ ຕາຍໃສກໍມາໂລດ ຈູດໂລດ ຖ້າຮູ້ສາເຫດໃນການຕາຍ. ຄັນໄປອ່ານໃນສ້ອຍສາຍຄຳສະມັນຕະລາດນະ ຂວາງເບິດ ແພ້ເບິດ ອີ່ຫຍັງຕ່າງໆ ມັນຫຼາຍກວ່າເລື່ອງຮີດເລື່ອງຄອງ ຫຼາຍໂພດແທ້ໆ. ອັນນີ້ພໍ່ເຮົາສິລະວັດເດີ ທາງບ້ານເດີ ປຸບປັບກັນໃໝ່ເດີ ແຈກເຂົ້າໄປສູດຖອດຫັ້ນນະ ສູດມົງຄຸນແລ້ວໄປສູດຖອດ ສູດຖອດແລ້ວໄປສູດອັນນັ້ນ ວິນຍານຕະທາດມາເອົາເຂົ້າແຈກອີກ ອັນນີ້ ມັນບໍ່ໄດ້ ເພິ່ນໄປແລ້ວ ມີແຕ່ກະດູກຫັ້ນແຫຼະຢູ່ໃນຫັ້ນ ຊິມີພິສັງ ມັນບໍ່ໄດ້ຢູ່ດອກໃນທາດອະເຍາະອະແຍະ ເພິ່ນກໍໂຕ ຄັນມັນຢູ່ ມັນກໍຊິຮ້ອນຢາກຕາຍພຸ້ນແຫຼະ ມັນໜ້ອຍໜຶ່ງ ຢູ່ໃນທາດ. ເອົາສ່ຳນີ້ແຫຼະ ຮີດຄອງມັນຫຼາຍ ປະຕິຮູບໄດ້ ປ່ຽນແປງໄດ້ ແຕ່ 48 ເຜົ່ານີ້ ແຕ່ລະເຜົ່າບໍ່ຄືກັນ ການຖືບໍ່ຄືກັນເດີແມ່ຍ່າ ປະຕິຮູບໄດ້ ປ່ຽນແປງໄດ້ ບໍ່ບາບ. ການເຮັດບຸນຄືກັນ ເຮົາເຮັດໂລດ ຄືເຮົາເຮັດນີ້ ພາກັນເຮັດໃຫ້ມັນຖືກຕ້ອງ. ທີ່ເຮົາເຮັດຜ່ານມາ ໂອ້ ມັນບໍ່ຖືກແລ້ວເນາະ ເຮັດຜ່ານມາເນາະ ມັນປະປົນກັນ ບໍ່ແລະ ເຮົາເຮັດປະປົນກັນ ເອົາບຸນກົວບາບ ອາບນ້ຳຂີ້ຕົມ ເທິງໝິນເທິງຄັນ ເທິງເນົ່າເທິງໝິນ ເອົາກ້ວຍສຸກຈ້ຳປາແດກ ຄືວ່າຫັ້ນວ່າແຫຼະ. ນີ້ ຖ້າມັນບໍ່ຖືກຜ່ານມາ ເຮົາບໍ່ເຮັດ ເຮົາບໍ່ທຳ ເຮັດເດ້ ເຮົາສຶກສາເຂົ້າໃຈແລ້ວ ເຮົາເຮັດໂຕນີ້ ບໍ່ຜິດອີກ. ສິລະວັດຄືກັນແຫຼະ ຮົາກໍຕ້ອງເປັນຜູ້ສຶກສານຳ ເປັນຜູ້ຄົ້ນຄວ້ານຳໃດ ເລື່ອງສາສະນະພິທີນີ້. ເອົາ ວົກເຂົ້າມາບາດນີ້ ວົກເຂົ້າມາເລື່ອງສາສະນະພິທີນີ້ ເພາະວ່າຊິເຂົ້າສູ່ສິນເດ້. ເຫັນບໍ່ ເຮົາເຮັດຫຍັງ ເຮົາຈັ່ງໄຫວ້ພະຮັບສິນ. ພິທີນີ້ຄືຜູ້ພ້ອມ ກຽມພ້ອມ ຄວາມຕັ້ງທ່າພ້ອມທຸກສິ່ງທຸກຢ່າງຫັ້ນແຫຼະ. ຄັນວ່າເຂົ້າສູ່ພິທີແລ້ວ ຕີຄ້ອງສາມບາດແລ້ວກໍງຽບໂລດ ແມ່ອອກຫັ້ນນະ ໄຫວ້ພະຮັບສິນ. ໂຕນີ້ສິລະວັດຂອງເຮົາ ໂຕນີ້ຕ້ອງພ້ອມ. ການເຮົາຊິໄຫວ້ພະຮັບສິນນີ້ ບາງບ່ອນບໍ່ມີຂັນຫ້າກໍບໍ່ໄດ້ແລ້ວແລ້ວ. ເອົາຜີໄປຮອດປ່າຊ້າ ຍັງກັບຄືນມາເອົາຂັນຫ້າ ບໍ່ແມ່ນບ້ານອັນນີ້ດອກ ບ້ານອື່ນພຸ້ນ. ເອົາອີ່ຫຼີເດ້ ອັນນີ້ແມ່ອອກເອີຍ ນັ້ນ ແຕ່ຢ່າຫົວ. ບໍ່ແມ່ນບ້ານອັນນີ້ດອກ ບ້ານອື່ນພຸ້ນ. ເອົາຫາມສົບໄປຮອດປ່າຊ້າ ພະລືມຂັນຫ້າ ແຕ່ງເຂົາຄືນມາເອົາອີກຂັນຫ້າ. ໂອ້ຍ ກໍໄປອ່ານໃນຄົນບູຮານແຕ່ກີ້ຍັງວ່າ ໄປແລ້ວມຶງຢ່າຫຼຽວຫຼັງເດີ ເຂົາວ່າ ໄປແລ້ວບໍ່ໃຫ້ກັບຫຼັງ ໃຫ້ຫຼຽວ ບໍ່ໃຫ້ຫຼຽວຫຼັງ ໃຫ້ຍ່າງຖອຍຫຼັງ. ຜູ້ໃດລົດຢຽບຕາຍ ຄືຄູ່ມື້ລົດຫຼາຍ. ເອົາ ມຶງດູ ອັນນີ້ກໍມີ ແບບ ເອີຍ ພະພຸດທະເຈົ້າໃຊ້ປັນຍາໃດ. ຄັນບູຮານເພິ່ນເວົ້າແລ້ວ ຂອງຕົກປ່າຊ້າຄືນບໍ່ໄດ້ ໃນສ້ອຍສາຄຳສະມັນຕະລາດ ຂວາງ. ຄູ່ມື້ນີ້ເຮົາເປັນຫຍັງລະ ຍຸກມັນແມ່ຍ່າ ວ່າຈັກໜ້ອຍເນາະ ຍຸກອຸຕຸ ລົດຕູ້ມີໄຟ ລົດເທົ່າໃດມີເພງ. ຄູ່ມື້ນີ້ ເຂົ້າໃຈແລ້ວວະ ລົດຕູ້ມັນວ່າ ຕາຍແລ້ວ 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 ມັນວ່າ. ລົດຮຸນໄດມີເພງ ບັດສຽງເທົ່ານີ້ກໍແສງ ແດ່ໆໆໆ ວ່າແລ້ວບາດນີ້. ບາງຄົນກໍເປີດເພງ ນີ້ຄືບ້ານຫຼັກ 3 ນີ້ເດ້ ລູກລາວເຄີຍບວດນຳອາດຕະມາ ມາປົງສົບລາວ. ໝູ່ຂີ້ເຫຼົ້າລາວສີ່ຫ້າຄົນຫັ້ນແຫຼະ ສ່ຽວຂ້ອຍສັ່ງໄວ້ ລາວວ່າ ເພງສາວຈັນກ້າງໂກບ. ແມ່ອອກເອີຍ ຍາຄູກໍຍັງສູດຍອດມຸກຢູ່ ອາດຕະມາຮ້າຍຍາຄູມື້ນັ້ນກໍໄດ້. ເຂົາເປີດເພງສາວຈັນ ມັນກໍຍາຕານາງ ກໍໄປ ໂອ້ຍ ຍັງກໍວ່າອາດຕະມາ ມັນຊິຕານາງຕານິງໄປຊັ້ນ ຊິເຊົາໂລດນະ. ເຂົາວ່າສາວຈັນກ້າງໂກບ ມົນລະພອນເຕ້ຍ ສາລະວັນກ້ຽວ ໄປຮອດປ່າຊ້າກໍສາມຮອບພຸ້ນໃດ. ແມ່ຍ່າ ສາມຮອບ. ພອນສັກມັນກໍ ສາວຈັນເອີຍ ອັນນີ້ບໍ່ຢາກເວົ້າ ບໍ່ຢາກເວົ້າ ເອີຍ ບໍ່ຢາກເວົ້າ ບໍ່ຢາກເວົ້າ ມັນກໍຢູ່ຫ້ວຍ ມັນກໍເພິ່ນກໍຟ້ອນ. ໂອ້ຍ ສາດ ລູກລາວເຄີຍບວດນຳອາດຕະມາ ລູກຢູ່ກຸງເທບ. ນີ້ແຫຼະ ນີ້ບອກວ່າຜູ້ຕາຍສັ່ງໄວ້ນະ ບອກສຽງ ເຈົ້າຊິເອົາເພງຫຍັງ ເຈົ້າ ເຈົ້າເອົາພຸດທັງສະລະນັງຄັດສາມິເດີ ເຈົ້າ ເຈົ້າຢ່າເອົາເດ້ສາວຈັນ. ເຂົາວ່າຜູ້ຕາຍສັ່ງໄວ້ ສ່ຽວ ສ່ຽວຂີ້ເຫຼົ້າ ແລ້ວກໍຟ້ອນອ້ອມກອງຟອນແລ້ວ ຈັ່ງຈູດ ຈັ່ງຈູດແມວ ຊິຈູດກໍສາວຈັນອີກເດ້. ເຮົາຊິຈູດນີ້ກໍລໍເພິ່ນສາວຈັນຈົບພຸ້ນແຫຼະ ຂ້ອຍກໍໄດ້ນະ ກໍຢາກຟັງນຳເຂົາຄືກັນ. ອັນນີ້ແຫຼະ ອັນນີ້ ອັນນ່າ ປະເພນີແມ່ອອກ ອັນນີ້ກໍຖືວ່າປະເພນີ ເພາະວ່າເຮົາປ່ຽນແປງໄດ້ການເຮັດນີ້ນະ ເພາະວ່າໂດຍສິລະວັດເຮົາຕ້ອງສຶກສາ ການຊິໄຫວ້ພະຮັບສິນ ເຮົາໄດ້ບອກ ຂັນຫ້ານີ້ນະ ບໍ່ມີກໍໄດ້ເດີ. ເວົ້າແລ້ວນະ ກໍຂັນຫ້າໃນໂຕເຮົານີ້ ຮູບ ເວທະນາ ສັນຍາ ສັງຂານ ວິນຍານ ອັນນີ້ຂັນຫ້າໃນໂຕເຮົານີ້. ອັນນ່າ ຂັນຫ້າ ທຽນຫ້າຄູ່ ດອກໄມ້ຫ້າຄູ່ ບໍ່ມີກໍບໍ່ໄດ້ ບໍ່ແຕ້ທຽນກໍບໍ່ໄດ້ເດ້ ບາດນີ້ໄດ້ ພໍ່ຍ່າ ບໍ່ເປັນຫຍັງ. ເພາະພຽງແຕ່ເຮັດມັນງາມນີ້ ຂັນຫ້າ ພະເຈົ້າເຮັດນີ້ບໍ່ນີ້ ງາມເດ້ນີ້ ໂຕນີ້ໄວ້ໃຕ້ນີ້ ຂອງຄູ່ນີ້ ຜອກໂທມລາວບໍ່ໃຕ້ຊື່ ອັນນີ້ຂັນຫ້ານີ້ ສົມມຸດນະນີ້ ດອກໄມ້ ອັນນີ້ເຫັນບໍ່? ຂັນຫ້ານີ້ ພໍ່ຍ່າ ມີບໍ່ມີກໍຢ່າ ເຮົາລະຂາບເລີຍ ຂໍພຽງແຕ່ວ່າເຮົານ້ອມໃຈໄປເຖິງພະພຸດ ພະທຳ ພະສົງ ພະລັດຕະນະໄຕ. ບາງຄົນກໍຕັ້ງນະໂມຂຶ້ນ ພຸດທະບູຊາ ທຳມະບູຊາ ສັງຄະບູຊາ ໂພດແລ້ວ ມາລະບຸພັງ ອະຄີຕິຄັງ ບູເຊມິ ໄປກໍວ່າ ຈັ່ງເວົ້າອີມິນາ ນີ້ຄຳແປອີມິນານີ້ ບາດເຂົ້າສູ່ພິທີເລີຍ ບາດກ່ອນຊິໄຫວ້ພະຮັບສິນນີ້ ບາດເຮົາກໍໄຫວ້ພະເບິດແລ້ວເນາະ. ອີມິນານະ ເຫັນບໍ່ ເຮົາເວົ້າແມ່ຍ່າ ເພິ່ນບໍ່ໄດ້ເວົ້າເດີ ທຽນຫ້າຄູ່ ດອກໄມ້ຄູ່ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ພວກຂ້ານ້ອຍທັງຫຼາຍ ຂໍບູຊາຢ່າງຍິ່ງເຊິ່ງພະຜູ້ມີພະພາກເຈົ້າ ພະອົງນັ້ນ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ຫາ ມັນມີບໍ່ ທຽນຫ້າຄູ່ນີ້ ດອກໄມ້ຫ້າຄູ່ນີ້ ຫາ ມັນມີບໍ່ ສາວພໍ່ໃຫຍ່? ຂໍພຽງແຕ່ວ່າແຕ່ງໃຫ້ມັນງາມ ແມ່ຍ່າໃສ່ໂລດ ໃຫ້ມັນງາມເດີ. ບໍ່ມີດອກໄມ້ຫ້າຄູ່ ລາງຄົນກໍຈັກຫຍຸບດອກໄມ້ໃສ່ ຫຍຸບຜຶກມາໃສ່ ເອົາແຫຼະ ເອົາແຫຼະວ່າ. ບາງຄົນບໍ່ມີກໍມາລ້າວດອກໄມ້ໃນວັດ ອັນໃດຊິບາບຕື່ມເລີຍ ບໍ່ໄດ້ ເພິ່ນບໍ່ໄດ້ໃຫ້ ວ່າດຶງເອົາເລີຍ. ອັນນີ້ສຳຄັນເດີ ແມ່ບໍ່ມີບໍ່ຕ້ອງເອົາ. ສິລະວັດໜຶ່ງເປັນບຸນພະນີ້ ບໍ່ມີດອກໄມ້ໄປເດັດດອກໄມ້ເພິ່ນແຫຼະ ເດັດໃບໄມ້ໃນວັດ ເພິ່ນບໍ່ໄດ້ອະນຸຍາດ ໄປເດັດເອົາແຫຼະ ແຮງຄັກເດ້. ບໍ່ມີກໍໄປຂາບມັນໂລດນີ້ ຂ້ານ້ອຍມາໄຫວ້ຖາມ ໂຕນີ້ກໍວ່າມັນຖືກໃດ ຄັນຜູ້ຂ້າລະສູ່ເຈົ້າເອງ ຄັນອາດຕະມາລະຄືຂ້ອຍນີ້ ເຂົ້າໃຈລະວ່າ ຄັນວ່າຈະເລີນພອນກໍອາດຕະມາວ່າກັບຊຸມເຈົ້າ ຫາກມີເດ້ພວກຈະເລີນພອນ ຍາທ່ານງອນນີ້ເວົ້າຄືນໜຶ່ງນີ້ ຄົນລະດັບເປັນເຈົ້າເມືອງພຸ້ນ ຍາທ່ານງອນວ່າ ຂ້ານ້ອຍຂໍຈະເລີນພອນ ຍາທ່ານໃຫຍ່ມະຫາງອນດຳລົງບຸນ ບ້າ ບັກອັນນີ້ເວົ້າຈະເລີນພອນກໍເຮົາສອງເທື່ອເລີຍໄດ໋ໝໍນີ້ ປະທານ ປະທານເວົ້າໃຫ້ອາດຕະມາຟັງ ໃຜປະທານ ຜູ້ນັ້ນ ຜູ້ນັ້ນ ເພິ່ນກໍບອກ ມັນເວົ້າແນວໃດລະວະ ຈະເລີນພອນຂ້ອຍສອງເທື່ອໃນກອງປະຊຸມຊ້ຳລະວະ. ອັນນີ້ແຫຼະແມ່ນພາສາພະໄດ໋ ອັນນີ້ ຈະເລີນພອນ ຖອກສຽງນີ້ ພາສາພະ ຖອກສຽງວ່າ ໂດຍ ຂ້ານ້ອຍນະມັດສະການຍາທ່ານພະອາຈານ ບໍ່ແມ່ນຖອກສຽງວ່າ ຈະເລີນພອນຄືກັນ ບໍ່ແມ່ນໄດ໋ ເວົ້າຖືກໄດ໋ ຖອກສຽງ ຄືໄປວັດນີ້ແຫຼະແມ່ອອກ ລູກຢາກກິນເຂົ້າ ເພິ່ນເວົ້ານິທານເນາະ ກ່ອນເຂົ້າສູ່ເລື່ອງ ມຶງຢ່າຟ້າວກິນ ຍາຄູສັນ ມຶງຈັ່ງກິນ ວ່າຊັ້ນ ຢ່າຟ້າວ ລູກມັນໄຫ້ແລ້ວ ມັນຢາກເດັກນ້ອຍ ຫຍຸມມັນ ຢິກມັນກໍບໍ່ເຊົາເລີຍ ມັນແຮງໄຫ້ກໍອີ່ແມ່ຢາກນະ ມຶງຢ່າຟ້າວ ມຶງຢ່າຟ້າວຢາກນະ ຍາຄູສັນແລ້ວ ມຶງຈັ່ງກິນ ຢາກຮ້າຍແຮງ ມຶງຢ່າຟ້າວກິນ ມັນຍາຄູສະແຕັກແລ້ວ ມຶງຈັ່ງສັນ ເພາະວ່າ ມັນຊິໄປແນວນັ້ນເດ້ ຂາດສະຕິນັ້ນເດີ. ວົກກັບມາເນາະ ເຂົ້າໃຈເດີ ເລື່ອງດອກໄມ້ນີ້ເນາະ. ຕົວທີສອງ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ພວກຂ້ານ້ອຍທັງຫຼາຍຂໍບູຊາຢ່າງຍິ່ງ ເຊິ່ງພະທຳນັ້ນ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ສັງຄັງ ກໍດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້ ຂໍບູຊາພະສົງດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້. ນີ້ແມ່ຍ່າ ເພິ່ນບໍ່ໄດ້ວ່າດອກໄມ້ນີ້ຫ້າຄູ່ນີ້ໃດ ທຽນຫ້າເຫຼັ້ມເດີ ແລະ ຈົ່ງໄວ້ສອງເຫຼັ້ມໄວ້ໃຕ້ເດີ ບໍ່ໄດ້ມີໃນຄຳແປຫັ້ນນາ. ນານ ຄັນເຮົາບໍ່ເຫັນຮຸ່ງເລີຍແມ່ນແລ້ວ ເຮົາຈັ່ງໄຕ້ນະ ບໍ່ໄຕ້ກໍໄດ້ເດີພໍ່ຍ່າເດີ ທຽນນະ ປ່ຽນໄປນຳແດ່ ບໍ່ບາບ. ອັນນີ້ພັດມັນຮ້ອນບໍ່ຮ້ອນ ພັດລົມກໍສັ່ງປິດເບິດ ຈົນໃຈຢາກຂາດຢາກຕາຍ ຍາຄູສູດມົນກໍໄດ້. ເຮົາສະຫຼາດຂຶ້ນເດ້ອັນນີ້. ເອົ້າ ປະເພນີມັນຫຼາຍ ມອບໃຫ້ທ່ານເວົ້າຕໍ່ ວົກເຂົ້າມາບາດນີ້. ຫຼັງຈາກເຮົາໄຫວ້ພະເບິດແລ້ວ ຊຸມເຈົ້າກໍອາລາທະນາສິນເນາະ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະຖາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ຄຳຜູ້ດຽວວ່າອະຫັງຫັ້ນແຫຼະ ຄຳຫຼາຍຄົນມະຍັງຫຼາຍ. ນີ້ເຮົາອາລາທະນາສິນເປັນຂໍ້ໆໄປ. ບາດນີ້ກະ ຊຸມເຈົ້າກໍຕັ້ງນະໂມເນາະ ບາດນີ້ເພິ່ນກໍຕັ້ງນະໂມ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ ນ້ອມພະພຸດທະເຈົ້າແລ້ວ. ຕໍ່ມາບາດນີ້ ເພິ່ນກໍເວົ້າໃຫ້ເຮົາວ່າ ພຸດທັງ ສະລະນັງ ຄັດສາມິ ນີ້ໝາຍຄວາມວ່າ ພຸດທັງ ສະລະນັງ ຄັດສາມິ ໄດ້ແມ່ອອກ ແປວ່າ ຂ້ານ້ອຍຂໍຖືພະພຸດທະເຈົ້າ ເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ຂ້ານ້ອຍຂໍຖືພະທຳເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ ລະນຶກເຖິງເພິ່ນຫັ້ນນາ. ສັງຄັງ ສະລະນັງ ຄັດສາມິ ຂ້ານ້ອຍຂໍຖືພະສົງເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ບາດນີ້ຫຍັງຕໍ່ມາບາດ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ຂ້ານ້ອຍຖືພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ທຸຕິຍຳປິ ແມ້ຄັ້ງທີສອງເນາະ ຂ້ານ້ອຍຖືພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ຂ້ານ້ອຍຖືພະທຳເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ທຸຕິຍຳປິ ແມ້ຄັ້ງທີສອງ ຂ້ານ້ອຍຖືພະສົງເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກໄດ້ແມ່ຍ່ານີ້ແຫຼະ. ບາດນີ້ຍັງບໍ່ຄັກ ຢ້ຳເຂົ້າໄປອີກ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຂ້ານ້ອຍຖືພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຂ້ານ້ອຍຖືພະທຳເປັນສະລະນະ ເປັນທີ່ເພິ່ງທີ່ລະນຶກ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຂ້ານ້ອຍຖືພະສົງເປັນສະລະນະ ເປັນທີ່ເພິ່ງ ເປັນທີ່ລະນຶກ. ຕໍ່ໄປຍາທ່ານ ຍາພໍ່ ຍາຄູ ຄູບາອາຈານກໍ ຕິສະລະນະຄະມະນັງ ນິທິຕັງ ການກ່າວໄຕຣສະລະນະຄົມເບິດເທົ່ານີ້ເດີ ຫຼືຈະວ່າ ສາທຸ ອະມະພັນເຕ ຫຼືວ່າໄຕຣສະລະນະຄົມເບິດພຽງສ່ຳນີ້. ຕິສະລະນະຄະມະນັງ ນິມິດຕັງ ເພິ່ນເວົ້ານະ ເຈົ້າກໍສາທຸ ຕິສະລະນະຄະມະນັງ ນິທິຕັງ ນີ້ ນິທິຕັງວ່າຈົບພຽງເທົ່ານີ້ນະ. ເຈົ້າວ່າສາທຸ ແປວ່າດີແລ້ວ ອະມະພັນເຕ ໂດຍຂ້ານ້ອຍ ນານ ສາທຸແປວ່າດີແລ້ວ ດີແລ້ວ ບໍ່ແມ່ນຕາຍແລ້ວ ຕາຍແລ້ວໄດ໋. ອັນສາທຸ ເຈົ້າວ່າສາທຸ ສາທຸ ສາທຸ ອະນຸໂມທາມິ ແປວ່າດີແລ້ວ ແລ້ວ ອະນຸໂມທາມິ ແປວ່າອອນຊອນບຸນນຳເພິ່ນນະ. ເຈົ້າເຂົ້າໃຈຢູ່ບໍ່ ສາທຸຫະ? ຮະ? ບໍ່ແລ້ວ ເພາະວ່າຕິ ເພິ່ນພາສາທຸກໍສາທຸເລີຍເນາະ. ເຂົາບອກໃຫ້ຕາຍກໍຊິສາທຸເລີຍຫະ ບໍ່ໄດ້ຈັກ. ແມ່ໃຫຍ່ຕາຍພ້ອມກັນເດີ ວ່າສາທຸ ສາທຸ. ໃຫ້ຟັງຄັກໆກ່ອນຈັ່ງສາທຸຫັ້ນ. ໂອ້ຍ ນີ້ແຫຼະ ເຂົ້າໃຈແລ້ວແມ່ຍ່າ ເຂົ້າໃຈແລ້ວວ່າ ຂັ້ນຕອນໃນການສາສະໜາພິທີເດີ ສິລະວັດເດີ. ນີ້ເຮົາກ່າວເລີຍ ບໍ່ມີດອກໄມ້ກໍບໍ່ໄດ້ກ່ຽວນະ ມີກໍໃສ່ ບໍ່ມີກໍບໍ່ເປັນຫຍັງ. ອາມິດບູຊາແມ່ຍ່າ ມີກໍເອົາ ບໍ່ມີກໍເອົາ ບໍ່ແມ່ນບັງຄັບເດ້ ສາສະໜາພິທີນີ້. ບາດນີ້ຕໍ່ໄປເປັນຂໍ້ງົດເວັ້ນ ບາດນີ້ ຂໍ້ງົດເວັ້ນ ເພາະວ່າສິນນີ້ແມ່ອອກ ມີລັກສະນະສາມ ມີລັກສະນະ ໜຶ່ງ ເຈຕະນາສີລັງ ຄວາມຕັ້ງໃຈງົດນີ້ເປັນສິນ. ເວລະມະນີສີລັງ ຄວາມເວັ້ນນີ້ເປັນສິນ. ສັງວະໂລສີລັງ ຄວາມສັງລວມນີ້ເປັນສິນ. ສິນຄືປົກກະຕິກາຍ ປົກກະຕິວາຈາ ຊົງໄວ້ເຊິ່ງກຸສົນທຳ. ສິນນີ້ໄດ໋ແມ່ອອກ ນີ້ ຫຼັງຈາກຫັ້ນລະບາດນີ້ ສິນນີ້ເຮົາເວັ້ນດ້ວຍຕົນເອງກໍໄດ້ ໄປສະມາທານຢູ່ວັດກໍໄດ້ແມ່ອອກ ໄດ້. ບາງຄົນໄປຈຳສິນນີ້ນະ ບໍ່ໄດ້ສິກ ບໍ່ໄດ້ລາສິນເລີຍ ກັບມາລາໃໝ່ກໍມີ. ແລ້ວວ່າລາວຖືສິນໄປ ບັດເມືອບໍ່ຢ້ານບາບເດ້ເນາະ ຮັບສິນແປດເດ້. ບາດເຄີຍມີຄອບຄົວ ບັດຊິຢູ່ນຳຜົວບໍ່ໄດ້ ບັດກັບມາລາໃໝ່ ມາສົ່ງສິນຄືນ ລາວຢ້ານຢູ່ແຕ່ເຖົ້າລາວບໍ່ໄດ້ ລາວຢ້ານມັນຜິດ ລາວວ່າມາສົ່ງສິນຄືນກໍມີໄດ໋. ເອົ້າ ແມ່ອອກມາແຕ່ສາລະວັນນະ ມາປະຕິບັດທຳ ບັດອາຈານ ອ້າວ ແມ່ໃຫຍ່ໄປຫຍັງ? ລາວຫາເລາະສົ່ງສິນ ລາວວ່າ ຢາກລາ ຢາກລາເມືອບ້ານ ເມືອແຂວງສາລະວັນໄດ໋. ແບບນີ້ເນາະ ເຂົາເຈົ້າຖືໄດ໋ ຄົນໂບລານຖືໄດ໋ ແມ່ອອກໄດ໋. ສົ່ງຄືນ ຮັກສາບໍ່ໄດ້ ຍໍໄວ້ທີ່ສູງຫັ້ນນະ ໝາຍຄວາມວ່າໄດ້ສົ່ງຄືນແລ້ວ ໄດ້ສະມາທານສິນຫ້າເມື່ອປົກກະຕິແລ້ວນະ. ສິນຫ້າເປັນສິນປົກກະຕິຂອງຄົນເຮົາ. ບາດນີ້ເວັ້ນຕົນເອງກໍໄດ້ ລາວເອີ້ນວ່າວິລະຕິ ແປວ່າເວັ້ນ ແມ່ຍ່າ. ສຳມະຕາວິລັດ ງົດເວັ້ນບາບດ້ວຍຕົນເອງ. ອັນນີ້ ເມື່ອມີໂອກາດທຳບາບ ເຮົາກໍບໍ່ທຳ. ອັນນີ້ ເຊັ່ນວ່າເຮົາໄປນີ້ນະ ໂອ້ ເຫັນໝາກຖົ່ວໝາກແຕງງາມໆ ຈັ່ງຊີ້ນະ ຫາເຈົ້າຂອງມີຫຼຽວໜ້າຫຼຽວຫຼັງ ມາປິດປອກເອົາເສຍ ວ່າຊີ້ ລັກໄດ້ເດ້ຫະ. ຄັນວ່າ ໂອ້ ໝາກແຕງເຂົາເຈົ້າງາມເນາະ ເຂົາເຈົ້າປູກ ເພິ່ນໃສ່ຝຸ່ນຫຍັງເນາະ ດຸໄດ໋ເຖົ້າ ໝາກແຕງລາວງາມ ໝາກກໍໃຫຍ່ ເຄືອກໍງາມ ອົງຕົງເອງເຕັງ ວ່າໝາກໃຫຍ່ ໜ່ວຍດຽວກໍອີ່ມເບິດເຮືອນ ເພິ່ນວ່າ. ສາທຸ ດີໃຈນຳເພິ່ນເດີ ເປັນບຸນເຮົາເດ້. ຄັນໄປລັກຂອງລາວເປັນບາບເດ້ບາດນີ້. ເອົ້າ ເອົາຂອງໝູ່ ເຂົາປູກຈົນບໍ່ໄດ້ຢູ່ໄດ້ເຊົາ ຂີ້ເປັດຂີ້ໄກ່ແລ້ວຮຸບໃສ່ນະຫັ້ນ ໝາກແຕງ ເຮົາບັດເອົາມາຊື່ໆ. ອັນນັ້ນແຫຼະ ອັນນີ້ກໍເປັນບຸນເດ້ ເຮົາງົດເວັ້ນໃຫ້ເປັນສິນເດ້ ງົດເວັ້ນດ້ວຍຕົນເອງເດ້. ມີໂອກາດທຳບາບເຮົາກໍບໍ່ທຳ. ນີ້ເດ້ແມ່ຍ່າ ເຂົ້າໃຈໄດ໋. ແມ່ເຫັນໝາກອຶໝາກແຕງ ເກັບໄປເກັບມາ ໝາກພິກໝາກພາຍ ເຫັນມັນຫ່ຽວໆ ເກັບໄປມາ ໂອ້ ເກັບໄປມາ ຄິດພໍ້ພະໂວເວຢູ່ວັດວ່າ ໝາກມັນບໍ່ໃຫຍ່ ໝາກມັນບໍ່ຕຶງ ມັນຫ່ຽວນະ ໝາກມັນບໍ່ເຕັມວ່າ ໂອ້ຍ ຫາມັນຄືຂອງຜູ້ຢູ່ວັດແທ້ວ່າ ໝາກແຕງມັນຫ່ຽວນະວ່າ. ແມ່ອອກ ແມ່ອອກ ແມ່ອອກບ້ານນີ້ດອກ ແມ່ອອກບ້ານປູກໝາກແຕງພຸ້ນແຫຼະ. ລາວບໍ່ຈີແນວເວົ້ານະ ໄອ້ນາຍອັນນີ້ ເກັບໄປເກັບມາໄດ້ໝາກແຕງ ໝາກມັນຫ່ຽວ ມັນຖືກແດດຫຼາຍວ່າ ຫາມັນຄືຂອງຜູ້ຢູ່ວັດແທ້ ເພາະວ່າ ໂອ້ຍ ອັນນີ້ຖືວ່າເຮົາງົດເວັ້ນຕົວເອງ. ສອງ ສະມາທານວິລັດ ງົດເວັ້ນເປັນຂໍ້ໆ ເຮົາສະມາທານໄປ. ນີ້ຄືສິນຫ້ານີ້ ເຮົາສະມາທານເປັນຂໍ້ເປັນຂໍ້ໄປ. ສະມຸດເສດວິລັດນີ້ ງົດເວັ້ນຈາກບາບໂດຍເດັດຂາດ ແມ້ແຕ່ມົດແດງແຂ້ງນ້ອຍກໍບໍ່ຂ້າມັນໄດ້. ເຊັ່ນວ່າ ອະລິຍະມັກ ອະລິຍະຜົນຂອງພະໂສດາບັນ ອະລິຍະບຸກຄົນເບື້ອງຕົ້ນນີ້ ເພິ່ນບໍ່ລ່ວງເກີນສິນໂດຍເດັດຂາດ ແມ່ຍ່າ. ແມ້ແຕ່ມົດນີ້ຍັງບໍ່ຂ້າແລ້ວ. ມີຄົນມາຈ້າງ 800,000 ລ້ານ ໃຫ້ໄປຂ້ານີ້ ຂ້າແມ່ໃຫຍ່ມີຊີ້ ຂ້າຂ້ອຍໃຫ້ມັນຕາຍ ເຂົາກໍບໍ່ເອົາແລ້ວນະ ບໍ່ຄຸ້ມຄ່າແລ້ວ. ມັນເຂົ້າເຖິງກະແສຈຸດນີ້ແລ້ວນີ້ ບໍ່ລ່ວງສິນໂດຍເດັດຂາດ ອັນຄືພະໂສດາບັນ. ອັນນີ້ເຮົາງົດເວັ້ນໃຫ້ຕົນເອງ. ເພາະສະນັ້ນແຫຼະ ເພິ່ນຈະວ່າ ສ່ວນຫຼາຍແລ້ວເຮົາວ່າ ຍາທ່ານຍາຄູໃຫ້ສິນເຮົາ ແທ້ຈິງບໍ່ແມ່ນເດ້ແມ່ຍ່າ. ນີ້ເດີ ນີ້ພໍ່ໃຫຍ່ສິລະວັດເດີ ພໍ່ໃຫຍ່ທຸກຄົນນັ້ນແຫຼະ ແມ່ຍ່າເບິດທຸກຄົນແຫຼະ. ເນນນ້ອຍກໍບອກສິນໄດ້ໃດ໋ ເຂົ້າໃຈເດີແມ່ຍ່າ. ບໍ່ແມ່ນວ່າເນນນ້ອຍໃຫ້ສິນບໍ່ໄດ້ ບອກສິນບໍ່ໄດ້ ບໍ່ແມ່ນ ໄດ້. ສາອາດຕະມາກໍເບິດແລ້ວສິນ ອາດຕະມາໃຫ້ຕັ້ງ 30 ປີ ໃຫ້ສິນນີ້. ຍາທ່ານສົມບູນກໍຊິເບິດຄືກັນ. ເອົ້າ ປັນໃຫ້ພຸ້ນລະຄົນເທື່ອລະ 5 ເທື່ອລະ 10 ເນາະ ພໍ່ໃຫຍ່ໂທມ. ມື້ນີ້ມາກໍເບິດແລ້ວເດ້ນີ້ ອາຈານອາໂພດເບິດຫ້າຂໍ້ແລ້ວເດ້ນີ້. ຍັງເທົ່າໃດນ້ອງຫຼ້າ? ຍັງ 122 ຍັງ 222 ບາດ ໄລ່ລົງແລ້ວມັນກໍເບິດສິນແລ້ວບາດ ທຸກຂ້ອຍກໍຊິເບິດສິນແລ້ວບາດນີ້ໄດ້ຊະ. ຄັນໄປເວົ້າຄືຊຸມເຈົ້າ ເຮົາຈະວ່າໄປໃຫ້ຍາຄູເພິ່ນໃຫ້ສິນ ໃຫ້ສິນໃຫ້ພອນ ອັນບໍ່ແມ່ນໄດ໋ແມ່ຍ່າ ເພິ່ນບອກໄຕສະລະນະຄົມເບິດແລ້ວ ພະລັດຕະນະໄຕເບິດແລ້ວເດີ ຄືວ່າພະພຸດ ພະທຳ ພະສົງ ຕຸຕິຄັ້ງທີສອງ ຕາຕິຄັ້ງທີສາມ ຕໍ່ໄປເປັນຂໍ້ງົດເວັ້ນ. ອັນນີ້ແຫຼະສອງເຖົ້ານະ ຜົວກັບເມຍລາວ ເມຍມັກລົງວັດດຸແຫຼະ ເມຍລາວ ຄ່ຳຈັງຫັນ ເພນຈັ່ງຊີ້ແຫຼະ ມື້ໃດລົງວັນສິນວັນພະ ລາວກໍບໍ່ໄດ້ຂາດ ເມຍລາວນະ. ແຕ່ຜົວນີ້ບໍ່ມັກປານໃດ ຜົວນີ້ ຫາກເມຍໄປນີ້ກໍດີໃຈນຳເມຍຢູ່ ເມຍໄປນະ ຈິດອະນຸໂມທະນາຢູ່ ຜົວລາວນະ ເປັນບຸນໄດ໋ ອັນນີ້ໄດ໋. ສົມມຸດວ່າຜົວເຈົ້າບໍ່ມານີ້ ເຖົ້າເດີ ຂ້ອຍຊິລົງວັດເດີ ສາທຸ ໄປແລ້ວເດີ ນີ້ ບຸນນີ້ຂໍມີແຕ່ຈິດອະນຸໂມທະນານຳ ກໍເປັນບຸນແລ້ວແມ່ຍ່າ ບຸນຫັ້ນໃດ໋. ແຕ່ວ່າມັນກໍຕ່າງກັນໄດ໋ ຜູ້ໄປຜູ້ມາ ຜູ້ຝາກມານະ ໄດ້ບຸນເບິດສູ່ຄົນນັ້ນແຫຼະ ຂໍແຕ່ມີຈິດອະນຸໂມທະນາ ແລະ ມີສັດທາຄວາມເຫຼື້ອມໃສ. ແລ້ວລາວບັດເມຍລາວມາວັດບໍ່ໄດ້ບັດເນາະ ລາວໄປວຽກ ໄປກິນດອງເສຍບັດຊີ້ນະ. ແລ້ວລາວແຕ່ງຜົວລາວມາວັດມັນນະ ຍາພໍ່ກໍກັບເຈົ້ານ້ອຍແຫຼະ ເຈົ້ານ້ອຍກໍປະມານ 5 ແຫຼະ ເຈົ້ານ້ອຍກໍໄດ້. ອັນລາວບອກຜົວລາວ ຜົວລາວກໍຊື່ເດ້ ເຖົ້ານະກໍຊື່ໆ ລາວກໍຟັງຄວາມເມຍລາວເນາະ ຄືວ່າແຫຼະ ເມຍບອກໄດ້ກໍວ່າແນວນັ້ນແຫຼະ ລາວກໍໄດ້ ເຈົ້າລົງວັດແລ້ວເດີເຖົ້າເດີ ຄັນຍາພໍ່ເວົ້າໄດ້ແລ້ວ ໃຫ້ເຈົ້າເວົ້ານຳເພິ່ນເດີ ລາວກໍວ່າ ເອີໆ ຂ້ອຍຊິເວົ້ານຳເພິ່ນດອກ ຜົວລາວຄົນຊື່ ເວົ້າຄັກໆເດ້ ບອກຜົວເຈົ້າລົງວັດກໍໄດ້. ໄປແລ້ວບາດນີ້ເນາະ ຍາພໍ່ກໍ ລາວກໍນັ່ງຄືຫຼວງພໍ່ຄູນນີ້ແຫຼະ ລາວກໍໄດ້ ພໍ່ລາວກໍມາກາບແປັບໆ ແລ້ວຖືປິ່ນໂຕລົງມາກັບເຂົ້ານີ້ ອ້າວ ລາວຖາມວ່າ ລາວຊິຖາມວ່າ ລາວຖາມວ່າ ຂອງເມຍລາວບອກວ່າ ຍາພໍ່ເວົ້າໄດ້ໃຫ້ເວົ້ານຳເດີ ລາວກໍຈື່ເມຍລາວເວົ້າ ລາວກໍກາບຢູ່ ຍາພໍ່ກໍຈຶກເຊີນແລ້ວ ມຶງມາຫຍັງບັກອັນນີ້ ອັນພໍ່ລາວກໍ ມຶງມາຫຍັງບັກອັນນີ້ ລາວວ່າ ບ້າ ບ້າ ກູຊິເຕະບັກອັນນີ້ແຫຼະ ກູຊິເຕະບັກອັນນີ້ແຫຼະ ຖຽງກັນໄປກັນມາ ລະກຸມຕີກັນບາດ ຍາພໍ່ກັບພໍ່ນະ ຈົວນ້ອຍລະຫ້າຈົວ ກໍເລີຍເຫັນວ່າ ອ້າວ ພໍ່ໃຫຍ່ນີ້ມາຕີຍາປູ່ແລ້ວ ກໍຈັບໄມ້ຄານມາບາດ ກັບໄມ້ພອຍ ແລ່ນມາຕີພໍ່ໃຫຍ່ນັ້ນລະບາດ ທັງໄມ້ພອຍທັງໄມ້ຄານ ລາວກໍນຸ່ມເບິດຕົນໂຕລາວບາດ ປາດໂທ້ ລາວວ່າ ມາລອງເມຍ ລາວວ່າ ໂອ້ຍ ເຖົ້າເອີຍ ບາດ ຂ້ອຍຍອມແລ້ວໄປວັດນີ້ ເປັນຈັ່ງໃດເຖົ້າ ສິນເຂົ້າຂ້ອຍແຫ້ງເບິດ ໂຕຂ້ອຍນຸ່ມເບິດ ລາວວ່າ ສິນເຂົ້າຂ້ອຍແຫ້ງເບິດ ໂຕຂ້ອຍນຸ່ມເບິດ ບໍ່ກົວເຖົ້າ ຖືກໄມ້ຄານກັບໄມ້ພອຍ ລາວວ່າ. ບັດເມຍສືບໄປສືບມາກໍຍ້ອນວ່າຊື່ແມ່ຍ່າ ເຫັນບໍ່? ເມຍບອກໃດກໍເວົ້າແນວນັ້ນ ຊຸເຈົ້າບອກຄັກໆໄດ໋ ຜົວຊຸເຈົ້າບໍ່ເຄີຍລົງວັດ ມາກຸມຕີຍາພໍ່ບໍ່ເຂົ້າທ່າໄດ໋ ຫົວແຕກນຳໄດ້ເນາະ ບໍ່ໄດ້ກິນຮອດເຂົ້າຍາພໍ່ກໍໄດ້ ມັນຖືກກະພໍ່ຕີ ພໍ່ກໍຖືກເຈົ້ານ້ອຍຕີ ແລ້ວກໍຈົນບໍ່ຢາກລົງຮອດວັດ ແລ້ວກໍຍອມ ລາວວ່າ. ນີ້ເພິ່ນບອກໃຫ້ງົດເວັ້ນເດ້ ແມ່ອອກສິງ ຄືເພິ່ນບອກສິນເດ້ ບອກເປັນຂໍ້ໄປ. ຫຼັງຈາກພະເຈົ້າຈົບແລ້ວ ເອີ້ນວ່າ ປານາທິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ແປວ່າ ເຂົາເວັ້ນ ລະປານາຕິບາດ ເວັ້ນຂາດຈາກປານາຕິບາດ ເຊັ່ນວ່າ ຂ້າສັດຕັດຊີວິດ ບຽດບຽນ ຂ້າສັດຕັດຊີວິດ ນີ້ແຫຼະ ມີຄວາມລະອາຍກົວບາບ ມີຄວາມອີ່ດູກະລຸນາສົງສານ. ໂຕນີ້ນີ້ແມ່ອອກ ໂຕນີ້ເພາະວ່າພໍ່ແມ່ອອກວ່າ ຄັນບໍ່ຂ້າບໍ່ຊິໄດ້ກິນບໍ່ ເພາະວ່າອັນນີ້ເພິ່ນເວົ້າໃນຫຼັກການໃດນະ ເວົ້າໃນຫົວຂໍ້ທຳ. ຄັນແມ່ອອກງົດເວັ້ນໄດ້ກໍເປັນສິນຂອງແມ່ອອກ ພໍ່ແມ່ອອກບໍ່ງົດເວັ້ນໄດ້ກໍບໍ່ເປັນສິນໃດ. ເພິ່ນບອກເຮົາໄດ້ໄປເວັ້ນໄດ້ ເວລະມະນີ ແປວ່າເວັ້ນໄດ້ແມ່ຍ່າ. ຊຸເຈົ້າຈະເອົາໃສກະຢ່າ ບໍ່ແມ່ນວ່າ ໂອ້ຍ ສະມາທານຢູ່ວັດແລ້ວອອກໄປບັດເຮັດຄືເກົ່າ ກອກເຫຼົ້າຄືເກົ່າ ມັນກໍບໍ່ເປັນສິນແຫຼະ. ເວັ້ນ ມີຕົນເປັນຄົນສະອາດປົກກະຕິສະເໝີ ເວັ້ນນີ້ ຖ້າເຮົາບໍ່ເວັ້ນບໍ່ເປັນສິນໃດ ເຮົາຮັບໄປແລ້ວຈຶ່ງເປັນສິນ. ໝາຍຄວາມວ່າ ເຮົາບໍ່ບຽດບຽນເຊິ່ງກັນແລະກັນ ຄົນໄປແຫຼະ ສັດສາວາສິ່ງຫຍັງຕ່າງໆ ເຮົາບໍ່ຂ້າຊີ້ນະ ງົດເວັ້ນ ວາງດ້ວຍທ່ອນໄມ້ສະຕາແລ້ວ ມີອາຍຊົ່ວກົວບາບ ທີ່ເຮົາບໍ່ສາມາດເຮັດ ມີຫິລິຄວາມລະອາຍ ເຮົາກໍບໍ່ກ້າ ສຸດທ້າຍເຮົາກໍບໍ່ສາມາດເຮັດໃນຂໍ້ນີ້ໄດ້ ກໍເປັນສິນເຮົາ ໂຕນີ້ໄດ້ເປັນສິນເຮົາ. ຈັ່ງເວັ້ນ ຈັ່ງນັ້ນເຂົາວ່າ ໂອ້ຍ ບໍ່ຂ້າມັນຊິໄດ້ກິນ ເຂົາວ່າ ມັນກໍອີກສ່ວນໜຶ່ງຂອງຊຸມເຈົ້າ ເຈົ້າເວັ້ນໄດ້ກໍເລື່ອງຂອງເຈົ້າ ບໍ່ເວັ້ນໄດ້ກໍແລ້ວແຕ່ ຄູບາອາຈານເພິ່ນຊີ້ບອກຫົນທາງບອກໃຫ້ເຮົາ. ບັດຍາຄູໄດ້ຊິໄດ້ກິນ ເຂົາວ່າ ເອົາລົງມາວັດຄືບັດສັນດີແທ້ ເຂົາວ່າ. ອ້າວ ບາດນີ້ໄດ້ ບາດນີ້ກ່ຽວກັບມະຫາພະເລີຍເນາະ ບາດນີ້. ອັນນີ້ບໍ່ກ່ຽວເດີແມ່ຍ່າ ເລື່ອງໂຕນີ້ ໜຶ່ງ ເຮົາບໍ່ໄດ້ເຫັນ ເຮົາບໍ່ໄດ້ຮູ້ ເຮົາບໍ່ໄດ້ສັ່ງ ບໍລິສຸດສາມຢ່າງ ເຮົາສັນໄດ້. ນີ້ແມ່ຍ່າ ຄືແມ່ຍ່າມື້ນີ້ແຫຼະນີ້ ອາມາມື້ນີ້ ອາດຕະມາບໍ່ໄດ້ຮູ້ເດີ ອາຫານຫຍັງ ບໍ່ໄດ້ມີຫຍັງ ຈົນວ່າພວກສຽງວ່າຖົງຢາງ ອາຫານມັນຖືກສະເປັກອາດຕະມາ ມັນຖືກໃຈ ຖືກໂດນໃຈໂດນຕາ ມັນຕິດແຕ່ລົດອາຫານແລ້ວ ພວກຊຽງວ່າ ຈົນໄປໃສ່ເອົາຖົງຢາງມາ ບໍ່ພາເວົ້າດອກ ມັນຢູ່ໃນໃຈຂ້ອຍແຫຼະ ຫານ ເຫັນບໍ່? ໃສ່ຖົງຢາງເມືອແລ້ວກໍໄດ້ ເຫັນບໍ່? ບໍ່ບອກດອກ ຫຍັງເມືອກໍແລ້ວແຕ່ ຄັນໃຜຢາກຮູ້ແລ້ວນຳເບິ່ງຢູ່ວັດ. ເອົາແລ້ວ ອອກສຽງກໍຖົງຢາງມາໃສ່ໃຫ້ແລ້ວ. ນັ້ນ ອັນນີ້ເລື່ອງຂອງຊຸມເຈົ້າເດ້ນີ້ ຄືອາດຕະມາບໍ່ໄດ້ຮູ້ ບໍ່ໄດ້ເຫັນ ບໍ່ໄດ້ສັ່ງ ບໍລິສຸດສາມຢ່າງ ສັນໄດ້. ຄັນເຫັນແລ້ວບໍ່ໄດ້ເດ້ ແມ່ນຫຍັງ ເຫັນກໍບໍ່ໄດ້. ເຫັນບໍ່ ຍາທ່ານໂຮມປີນັ້ນເນາະ ຫອກເຂົາເຈົ້າກໍເຈດຕະນາດີ ລະຫວັງດີ ຢາກໃຫ້ຍາທ່ານກິນຮ້ອນໆຫັ້ນນະ ອອກສຽງ ຢາກໃຫ້ຍາທ່ານໂຮມກິນຮ້ອນໆ ຕົ້ມປາຮ້ອນໆ ແກງຮ້ອນໆ ເຂົ້າຮ້ອນໆນັ້ນແຫຼະ ຕຳໝາກຫຸ່ງ ຕຳໝາກຖົ່ວນະ ພໍດີຍາມກ່ຽວເຂົ້າ ພໍດີເຂົ້າໃໝ່ປາມັນຫັ້ນນະ ເພິ່ນເວົ້າ ລາວຢາກດູດໜອງສະລາວ ຍາທ່ານໂຮມມາເຂົ້າກັບນຳອາດຕະມາ ໝຸນຍາທ່ານນີ້ແຫຼະ ໄປສັນເຂົ້າເພນຢູ່ນາຂ້ານ້ອຍ ເຖິງອາຈານພ້ອມ ຍາປູລຳຄານແດ່ ຂ້ານ້ອຍຊິດູດໜອງ ຊິເອົາປາມາກ້ອຍ ມາຕົ້ມໃຫ້ຍາທ່ານກິນຮ້ອນໆ ແລ້ວມາ ຍາທ່ານໂຕແດງຂຶ້ນເລີຍ ຍາທ່ານໂຮມ ຍາທ່ານບໍ່ໄປຊ້ຳ ຍາທ່ານເພິ່ນບໍ່ໄປ ໂຕຢາກໄປກໍໄປໂລດ ເຮົາບໍ່ໄປ ລາວວ່າ. ຄັນວ່າແມ່ອອກນີ້ນະ ໝຸນຍາທ່ານນີ້ແຫຼະ ໄປສັນເພນຢູ່ນາຂ້ານ້ອຍນີ້ ໄປໄດ້ແມ່ຍ່າ ນີ້ເດ້ແມ່ຍ່າໄປສັນເພນເດ້ ພວກສຽງ ຄືຊິໝຸນອາຈານມານີ້ ໝຸນອາຈານນີ້ແຫຼະ ໄປສັນຕົ້ມປາຄໍ່ນີ້ ໂອ້ຍ ຂ້ອຍກໍບໍ່ໄປເດ້ບາດນີ້ ໝຸນເຂົ້າໄປ ໝຸນອາຈານນີ້ມາສັນເຂົ້າຢູ່ເຮືອນຂ້ານ້ອຍ ນີ້ໆໆ ຊິເຮັດເຕົາເຜົາສົບນີ້ ຕົກລົງກັນແລ້ວວ່າ ອາດຕະມາເຫັນດີເຮັດເຕົາເຜົາສົບ ບໍ່ມີບ່ອນເຜົາ ນີ້ ເຮັດຊະກ່ອນ ເຮັດແບບຂອງອາດຕະມາກໍປະຢັດ ເວົ້າກັນແລ້ວ ນີ້ ແມ່ນວ່າຍາທ່ານງອນເວົ້າຫັ້ນນະ ພວກສາມຄົນເນາະ ຍາຄູວັດບົງກໍຊື້ອາຫານບໍ່ໄດ້ ເລື່ອງນິທານປະລຳປະລະຫຍັງກໍແລ້ວແຕ່ເນາະ ອັນ ບັດພໍ່ອອກຜູ້ໜຶ່ງມາໝຸນຫັ້ນນະ ມາໝຸນຍາຄູນະ ກາບລົງແລ້ວກໍໝຸນໄປສັນເຂົ້າເທື່ອໜ້ອຍ ລາວກໍກຳແຂນລາວລູບໄປລູບມາ ໂອ້ ລູບຊີ້ແຫຼະແມ່ອອກ ລູບຍາພໍ່ ລາວກໍຈື່ໃນໃຈແລ້ວ ຍາພໍ່ຕ້ອງແມ່ນ ຕ້ອງບັກໂອລູນ ຕ້ອງເປັນປາຄໍ່ ລາວວ່າ ໂອລູນ. ບາດນີ້ຜູ້ໜຶ່ງມາໝຸນອີກ ບາດນີ້ ມາເຮັດເງາະໆ ເອົາຊີ້ນະນີ້ ໂອ້ຍ ຕົວນີ້ຕ້ອງແມ່ນກຸ້ງເລີຍວ່າ ຍາພໍ່ວ່າ ຕ້ອງແມ່ນກຸ້ງເລີຍ ມັນຊິຮອດເພນເລີຍ ບາດນີ້ໄປສັນເຂົ້າກັບເຈົ້ານ້ອຍທາງນີ້ ຍາພໍ່ລະຈັກຢາກໄປບັກໂອລູດພີ້ແຫຼະ ລາວມັນຕົ້ມປາຄໍ່ ລາວວ່າ ກຳ ຍາພໍ່ ຂ້ອຍຊິໄປບັກໂອລູດເດີນ້ອຍເດີ ຈະໄປບັກເງາະເດີວ່າ ເຈົ້ານ້ອຍກໍບໍ່ຢາກໄປ ເຈົ້ານ້ອຍຢາກໄປບັກໂອລູດຄືກັນ ຖຽງກັນໄປຖຽງກັນມາ ມັນກາຍເປັນເພນ ເຫັນບໍ່? ອັນນີ້ແຫຼະ ອີກອັນໜຶ່ງ ອັນນີ້ ພໍ່ອີກ ອັນນີ້ບໍ່ໄດ້ກ່າວ ບໍ່ໄດ້ເຄນນະ ຍາທ່ານງອນເທດໄວ້ເດ້ ອັນນີ້ ພໍ່ຄັນບໍ່ເຄນລາວບໍ່ໃຫ້ສັນ ຈື່ໄດ້ ພໍ່ອອກສຽງ ເຈົ້າຊິບໍ່ໄດ້ສັນເຂົ້າ ບ້ານພໍ່ອັນນັ້ນລາວລະ ພະກຳມະຖານເດີນທຸດົງມາປາກົດໃນຫົວນາແຫຼະເນາະ ພໍ່ລາວລະໄປຫາປາມາໄດ້ແລ້ວ ໄດ້ແລ້ວ ປາຄໍ່ກັ້ງຫັ້ນນະ ລາວຈະເຮັດຖວາຍເພນນີ້ແຫຼະ ແລ້ວກໍໄປແຫຼະ ບາດໄປແລ້ວກໍຖາມວ່າ ຄັນບໍ່ໄດ້ກ່າວຖວາຍລາວບໍ່ເຄນຫັ້ນນະ ໂອ້ ພະກຳມະຖານມັນກໍໃຊ້ເພິ່ນອຸບາຍເນາະ ຊິໄດ້ກິນອາຫານພໍ່ເຮັດໄດ້ ຊິພາເວົ້າ ນີ້ພໍ່ເພິ່ນວ່າ ບໍ່ ລາວວ່າ ບໍ່ໄດ້ຖວາຍນີ້ບໍ່ເຄນ ລາວວ່າ ຊິພາເວົ້າເດີ ແລ້ວເພິ່ນກໍຖາມແລ້ວນີ້ ໝົກກຸ້ງເອົາມາແຕ່ໃສນີ້ ວັງແກ ປາກັ້ງວັງກຸ້ງ ເພິ່ນວ່າຫັ້ນນະ ຂ້ອຍຊິພາເວົ້າວ່າ ພະກຳມະຖານ ຕັ້ງນະໂມສາມຈົບ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາມຈົບ ເວົ້ານຳຫຼັງອາດຕະມາເດີ ໂດຍ ລາວວ່າ ອຶ່ງຢ່າງພັນເຕ ລາວວ່າ ພໍ່ນະຄູພາເວົ້າ ອຶ່ງຢ່າງພັນເຕ ປາກັ້ງວັງກຸງ ມົກກຸ້ງວັງແກ ສັງກັດສະເທມະ ວ່າເຄນມາວ່າ ກິນ ເຄນ ມັນຈະໄດ້ເຄນ ບໍ່ຮູ້ວ່າແມ່ນບໍ່ ຕິດໄດ້ພິທີ ພໍ່ອອກສຽງ ຊິໄປຕິດໄດ້ເຄນໂລດ ຂອງມີເລີຍ ຊິໄປວ່າ ຍາຄູ ແລ້ວກໍເວົ້າກັນແລ້ວ ຊິໄດ້ກິນໝົກປາຄໍ່ລາວ ອຶ່ງຢ່າງພັນເຕ ປາກັ້ງວັງກຸງ ມົກກຸ້ງວັງແກ ສັງກັດສະເທມະ ເຄນມາ ບາດໄດ້ສັນຂອງລາວ ບາດເຫັນບໍ່ ປາຄໍ່ກັ້ງກໍມາແຕ່ວັງກຸງ ມົກກຸ້ງມາແຕ່ວັງແກ ກໍເລີຍເອົາອຶ່ງມາໃສ່ເສີມໄປຊື້ອຶ່ງຢ່າງພັນເຕ. ອັນນີ້ແຫຼະແມ່ຍ່າເດີ ອັນນີ້ກໍຖືວ່າອາຫານນີ້ ຊຸມອາດຕະມາບໍ່ໄດ້ສັ່ງ ບໍ່ໄດ້ຮູ້ ບໍ່ໄດ້ເຫັນ ຖືວ່າສັນໄດ້ ກໍແລ້ວແຕ່ຊຸມແມ່ຍ່ານີ້ ຖືວ່າເປັນໜ້າທີ່ຂອງເຮົາ ສິນຫ້າເປັນພື້ນຖານຂອງເຮົາມາເກີດເປັນມະນຸດ. ອ້າວ ຂໍ້ທີສອງ ບາດ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ແປວ່າເຂົາເວັ້ນອະທິນນາທານ ເວັ້ນຂາດຈາກອະທິນນາທານເດັດຂາດ ເຊັ່ນວ່າ ລັກ ວ່າຊີ້ນະ ບໍ່ລັກ ຖືເອົາແຕ່ເຈົ້າຂອງເຂົາຈະໃຫ້ເຮົາ ເຂົາໃຫ້ຕົວໃດກໍເອົາຕົວນັ້ນ. ຄືມື້ນີ້ແຫຼະນີ້ ອາດຕະມາບໍ່ໄດ້ລັກໄດ໋ນີ້ ເອົາຂອງນີ້ ບອກພວກສຽງຄັກແນ່ ລາວເຄນຄັກແນ່ໄດ໋ ມັນບໍ່ແມ່ນໄດ໋ ມັນກິນແລງໄດ໋ ກິນ ກັບເມືອໄວ້ຢູ່ໂຮງຄົວ ມື້ອື່ນພຸ້ນແຫຼະເຈົ້າເຮັດນະ. ເອົ້າ ອັນນີ້ຖືວ່າເອົາຂອງ ຖືເອົາແຕ່ຂອງເຂົາເຈົ້າທີ່ໃຫ້ຫັ້ນນະ ເຮົາຈັ່ງເອົາ ບໍ່ແມ່ນວ່າເຮົາໄປລັກເອົາ. ປະພຶດຕົນດ້ວຍຄວາມສະອາດປົກກະຕິຢູ່ສະເໝີ. ອັນນີ້ຖືວ່າອະທິນນາແມ່ນບໍ່ ເຮົາເວັ້ນກໍເປັນສິນເຮົາ ເຮົາບໍ່ເວັ້ນກໍບໍ່ເປັນສິນເດ້. ສາມ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ນີ້ເຂົາລະເວັ້ນການປະພຶດ ຫຼືວ່າເວັ້ນຂາດຈາກການປະພຶດຜິດໃນກາມ ຄືວ່າການປະພຶດ ຄືການເວັ້ນຈາກການປະພຶດຜິດໃນກາມ ເຊັ່ນວ່າ ຜູ້ຍິງທີ່ມີບິດາມານດາ ມີອ້າຍມີນ້ອງຮັກສາ ເອື້ອຍອ້າຍຮັກສາ ຍາດຕິພີ່ນ້ອງຮັກສາ ແລະກະທຳຮັກສາ ເຊັ່ນວ່າຜູ້ຍິງທີ່ມີຄອບຄົວແລ້ວ ມີຜູ້ຮັກສານີ້ ເຊັ່ນວ່າຜູ້ຍິງທີ່ຕິດໂທດຕິດຕະລາງຢູ່ ມີຜູ້ຮັກສານີ້ ລ່ວງເກີນບໍ່ໄດ້ໃດ໋. ໂຕນີ້ໄດ໋ແມ່ຍ່ານີ້ ມັນພຸ້ນໄດ໋ ສິນນີ້ມັນຄວມ ມັນກຸມມັນພຸ້ນໄດ໋ແມ່ຍ່າ. ຕະຫຼອດຮອດຜູ້ມາໝັ້ນໄວ້ ພວງມາໄລຄ້ອງຄໍໄວ້ນີ້ ນີ້ຖືວ່າມີເຈົ້າຂອງເບິດໄດ໋ຫາແມ່ຍ່າໄດ໋. ມັນກວມໄປພຸ້ນໄດ໋ແມ່ຍ່າໄດ໋ ສິນນັ້ນໄດ໋. ໂຕນີ້ແຫຼະມັນມີບັນຫາວຸ່ນວາຍ ໂຕນີ້ໄດ໋ ໂຕນີ້ ກາເມສຸມິດສາຈາລາເວ ມັນຄຸມໄປເບິດແມ່ຍ່ານີ້. ເປັນຈາລີດປະເພນີອັນດີງາມ ກໍໃຜວ່າງົດເວັ້ນໄດ້ ເປັນສິນ. ນີ້ ເຂົ້າໃຈແລ້ວວ່າໂຕນີ້ສິນທີສາມ ແບບນີ້ເດ້ພະຍາເດີ ເວັ້ນໄດ໋. ບໍ່ແມ່ນວ່າ ແມ່ນຊິຄືເພງເຂົາຮ້ອງໄດ໋ ເພງຫຍັງທີ່ຮ້ອງ ອັນ ບົວພັນ ທັງໂສ ເອົາຜົວເຂົານີ້ມາເລົ້າໃຈເອົານີ້ ມັນວ່າ ມາເພງ ໄປຈັກມັນເວົ້າ ມັນວ່າ ອັນນັ້ນບໍ່ແມ່ນເດ້ ອັນນັ້ນ. ຖ້າວ່າສິນໂຕນີ້ ຖ້າເຮົາຮັກສານີ້ ບໍ່ວຸ່ນບໍ່ວາຍແນ່ນອນ. ແຕ່ມັນຂໍ້ທີໜຶ່ງກໍມີສິນ ຂໍ້ທີສອງກໍມີແລ້ວ ຂໍ້ທີສາມກໍບໍ່ມີແລ້ວ ສັງຄົມຄູ່ມື້ນີ້. ຂໍ້ທີສີ່ ບາດ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ອັນນີ້ຄືວ່າລະເວັ້ນມຸສາວາດ ເວັ້ນຈາກມຸສາວາດ ເຊັ່ນວ່າເວົ້າຄວາມຈິງ ເວົ້າມີສັດຈະ ເວົ້າມີຄວາມໝັ້ນຄົງ ຊື່ຕົງ ມີຄວາມເຊື່ອຖືໄດ້ ບໍ່ເວົ້າໂລເລນະ ມີຄວາມເຊື່ອຖືໄດ້ ແລະ ບໍ່ເວົ້າ ບໍ່ແກ້ງເວົ້າຕົວະໃຫ້ສັງຄົມໂລກຜິດຖຽງກັນນີ້. ໂຕນີ້ສຳຄັນເດ້ ໂຕມຸສານີ້ແມ່ຍ່າ ເວົ້າໂລເລ ເວົ້າເພີ້ເຈີ້ເຫຼວໄຫຼ ບໍ່ມີຄວາມຈິງ. ໂຕນີ້ຄືກັນ ເຮົາເວັ້ນນີ້ກໍເປັນສິນນີ້ ເປັນສິນແມ່ຍ່ານີ້. ຖ້າເຮົາບໍ່ເວັ້ນກໍບໍ່ເປັນສິນເດ້ ສີ່ຂໍ້ເດ້ນີ້ເນາະ. ຂໍ້ທີຫ້າ ບາດ ສຸລາເມລະຍະມັດສະປະມາທະຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມໄລ ແປວ່າຂອງມຶນເມົາ, ມັດສະ ແປວ່ານ້ຳເມົາ, ແປວ່າຄົນງົດເວັ້ນຈາກການດື່ມຂອງມຶນເມົາ. ສຸລາເມໄລ ເປັນເຫດທີ່ຕັ້ງໃຫ້ຄວາມປະໝາດ. ນີ້ ໃຜເມົາແລ້ວໃຫ້ເກີດຄວາມປະໝາດໄດ້, ບໍ່ໃຫຍ່ກໍໃຫຍ່ ຄັນເຫຼົ້າເຂົ້າປາກ ຄວາມເວົ້າກໍບໍ່ອຶດ ຄັນມັນເຂົ້າແລ້ວ. ອັນນີ້ນີ້ງົດເວັ້ນໄດ້ກໍດີ. ເພາະນັ້ນແຫຼະຈັ່ງວ່າ ນີ້ໃນຫ້າຂໍ້ເພິ່ນບອກສິນເຮົາໄດ໋ແມ່ຍ່າ. ບໍ່ແມ່ນເພິ່ນໃຫ້ສິນເຮົາເດີ. ເຂົ້າໃຈແລ້ວວ່າ ໜຶ່ງ ປານາ, ສອງ ອະທິນນາ, ສາມ ກາເມ, ສີ່ ມຸສາ, ຫ້າ ສຸລາເມ. ສິນຫ້າເປັນສິນປົກກະຕິ ເປັນສິນພື້ນຖານປົກກະຕິແລ້ວ. ເຮົາບໍ່ລັກ ມັນກໍປົກກະຕິຢູ່ແລ້ວ ສິນຫ້າຫັ້ນນະ. ເຮົາເວັ້ນໃຫ້ເປັນສິນເບິດ. ຖ້າເຮົາເຮັດຜ່ານມາແລ້ວເນາະ ໃນລ່ວງເກີນຫຍັງກໍແລ້ວແຕ່ ເຮົາຮູ້ຈັກ ໂອ້ ຜ່ານມາແລ້ວມັນບໍ່ຖືກບໍ່ຕ້ອງແລ້ວ ເຮົາຢຸດສ່ຳນັ້ນ ມັນກໍຢຸດສ່ຳນັ້ນໄດ້ ບາບໄດ໋. ເຮົາຢຸດປັບມັນກໍຢຸດເລີຍ ແຕ່ມັນຊິໃຫ້ຜົນແບບໃດກໍແລ້ວແຕ່ເຫດແຕ່ປັດໄຈມັນ. ເຮົາຮູ້ແລ້ວ ບັດເຮົາເຂົ້າມາເຮັດ ເຮົາທຳຄວາມດີຫຼາຍໆ ປຽບເໝືອນກັບເກືອກັບນ້ຳ. ເກືອຫຼາຍກວ່ານ້ຳ ເກືອກໍເຄັມ, ນ້ຳຫຼາຍກວ່າເກືອ ຄວາມເກືອກໍຈືດຈາງໄປ. ການທຳບຸນທານບາບກໍສັນໃດສັນນັ້ນເໝືອນກັນ. ລົດຊາດຄຳວ່າເກືອ ຄວາມຫວານແມ່ນບໍ່ມີ, ລົດຊາດຄຳວ່ານ້ຳຕານ ຄວາມເຄັມແປວ່າບໍ່ມີ. ແມ່ນບໍ່? ບຸນກໍຄືບຸນ ບາບກໍຄືບາບຫັ້ນນະ, ຄວາມດີກໍຄືຄວາມດີນະ. ແຕ່ວ່າເຮົາມາແລ້ວ ເຮົາຮູ້ຈັກແລ້ວ ເຮົາມາສ້າງສັນຊີວິດໃໝ່ ໃຫ້ມີກຳໄລຍິ່ງໆຂຶ້ນ ດ້ວຍສ້າງກຳໃໝ່ ແກ້ໄຂກຳເກົ່າ. ນີ້ໄດ໋ແມ່ຍ່ານີ້ ເຮົາມາສ້າງກຳດີ ເອີ້ນວ່າກຸສົນກຳໃດ໋. ມາທຳບຸນທຳທານນີ້ ເຈົ້າກຳນາຍເວນກໍເຮົາເອງນີ້ແຫຼະ, ເປັນເຈົ້າກຳກໍເຮົາເອງ ນາຍເວນກໍເຮົານີ້ແຫຼະ. ນີ້ເຮົາສ້າງມາ ເຮົານີ້ມາແກ້ເອງໃດ໋, ເຮົາມາເຮັດເອງ ເຮົາມາແກ້ເອງເຮົາ. ໂຕນີ້ໃດ໋ ມາຊຳລະກາຍ ຊຳລະວາຈາ ຊຳລະໃຈເຮົາໄດ້. ເພາະສະນັ້ນແລ້ວ ຈັ່ງວ່າເພິ່ນບອກສິນເຮົາແລ້ວ ບາດຕໍ່ໄປ ເພິ່ນຈະວ່າມ້ວນສິນບາດນີ້. ຄົນໂບລານວ່າມ້ວນສິນ ຊິມ້ວນສິນໃຫ້ຍັດສິນເຂົ້າໄວ້ເດ້ບາດນີ້ ມ້ວນແລ້ວມັນຍັງຍັດອີກ ແມ່ອອກວ່າດີໃຈແລ້ວ ມັນມີສິນ ເພິ່ນຍັດໄວ້ແລ້ວເດ້ ເພາະວ່າ ຄັນຍັດກະດູກອີກແລ້ວໃນທາດແລ້ວ ສູດຍັດກະດູກເຂົ້າທາດ ແລ້ວມາເຮັດແຈກເຂົ້າ ບັດໄປສູດຍັດ ໄປສູດຖອດວິນຍານມາເຂົ້າແຈກ. ເພິ່ນເວົ້າວ່າໃຫ້ເຮົາມີພະລະ ໃຫ້ມີຈິດໃຈໃຫ້ເຂັ້ມແຂງຂຶ້ນນະ ໃຫ້ມີກຳລັງໃຈຂຶ້ນວ່າເຮົາໄດ້ມີສິນ ເຮັດຫຍັງເຮົາບໍ່ຢ້ານ. ສິນນີ້ປຽບເໝືອນຂອງສີ່ຢ່າງ ປຽບເໝືອນນ້ຳ ປຽບເໝືອນໄຟ ປຽບເໝືອນຫີນ ປຽບເໝືອນສາດຕາອາວຸດ ແມ່ອອກ. ມັນເຢັນ ຖ້າມີສິນແລ້ວ ແມ່ຍ່າ ບໍ່ໄດ້ເດືອດຮ້ອນເດ້. ຄົນໂບລານນະ ຢູ່ກັນບໍ່ໄດ້ວຸ່ນໄດ້ວາຍໃດ ມີສິນແດ່ນະ ຢູ່ກັນດ້ວຍທຳ ຢູ່ກັນດ້ວຍສິນ ເຢັນນີ້ ຄັນມີສິນ. ສອງ ຄືຫີນນີ້ ນິ່ງ ໃຜຊິເວົ້າຫຍັງກໍບໍ່ຕີງ ນ້ຳມາເຊາະມາຖັ່ງກໍບໍ່ຕີງ. ປຽບເໝືອນຮົ້ວ ຮົ້ວດີສັດກໍບໍ່ເຂົ້າ ຮົ້ວດີ ເຫັນບໍ່ແມ່ຍ່າ ຮົ້ວເຮົາດີ ແບ້ກໍບໍ່ເຂົ້າ ສັດກໍບໍ່ເຂົ້າ. ເຫັນບໍ່ ພໍ່ທ່ານງອນເທດໄວ້ວ່າ ພໍ່ທ່ານປູກຫຍັງກໍບໍ່ຍັງ ເພາະວ່າມີແຕ່ແບ້ກັບງົວມາກິນ. ໂອ້ ຍາທ່ານນະ ສູກໍໂງ່ກວ່າແບ້ກວ່າງົວແລ້ວ ເພິ່ນວ່າ ເຮັດຮົ້ວເອົາລະວະ ຍາທ່ານ ໄປເວົ້າຍາທ່ານເນາະ ມັນກໍຄັກເລີຍ. ນີ້ ບາດປຽບເໝືອນສາດຕາອາວຸດນີ້ ຖ້າເຮົາຜິດສິນ ເຮົາຊິຮ້ອນ ແມ່ອອກ ເອີ້ນວ່າວິປັດທິສານ ເດືອດຮ້ອນໃຈພະລັງ ຢູ່ເປັນສຸກນອນ ແຕ່ສຸກກາຍ ແຕ່ບໍ່ໄດ້ສຸກໃຈ. ມັນຮູ້ດ້ວຍຕົນເອງໃດ ບໍ່ໃຊ່ຮູ້ ກໍຮູ້ດ້ວຍຕົນເອງໃດ ອັນນີ້ ຮູ້ດ້ວຍຕົນເອງ ແມ່ຍ່າ ມັນຮ້ອນ. ຖ້າມີສິນນີ້ ປຽບເໝືອນນ້ຳ ຫີນ ຮົ້ວ ໄຟ ສາດຕາອາວຸດ ມັນຮ້ອນ ມັນລົນ ມັນເຜົາເຮົາ ມັນຮ້ອນ ຢູ່ກະວົນກະວາຍ ມັນຢ້ານ ມັນສັ່ນ ມັນກົວເບິດ ມັນຜິດຫຍັງວະ. ຄັນເປັນຄົນມີສິນແລ້ວບໍ່ຢ້ານ ບໍ່ພັ່ນ ບໍ່ເຜື່ອນ ຊິເກີດຫຍັງກໍເກີດ ຊິເປັນຫຍັງກໍເປັນ ແລ້ວແຕ່. ອັນນີ້ຫຼັງຈາກເພິ່ນວ່າ ບອກອານິສົງສິນ ມ້ວນສິນ ອາຈານພົດກໍເວົ້າໄປແລ້ວ ຂອງສາມສ່ວນໜຶ່ງເນາະ ເພິ່ນຈະວ່າ ສີເລນະສຸຄະຕິງຍັນຕິ ບຸກຄົນຈະໄປສູ່ສຸຄະຕິໄດ້ກໍເພາະສິນ ໂດຍມີ ຊິໄປສູ່ສຸຄະຕິໄດ້ກໍເພາະສິນ ໂດຍມີອະທິບາຍວ່າ ສິນນີ້ເປັນທີ່ຢູ່ອາລົມຂອງຄົນດີໆ ເປັນທີ່ຢູ່ຂອງຄົນດີໆ ລວມທັງຄົນທີ່ຮັກສາສິນ. ຜູ້ທີ່ຮັກສາສິນແລ້ວ ຍ່ອມໄປຢູ່ກັບຄົນດີໂລກສະຫວັນໄດ້. ນີ້ໃດ໋ ເພິ່ນບອກອານິສົງມັນໄດ໋ ແມ່ອອກເອີຍ ອານິສົງສິນເດ້ນີ້ ເອີ້ນວ່າ ສີເລນະສຸຄະຕິງຍັນຕິ ສີເລນະໂພຄະສຳປະທາ ບຸກຄົນຈະມັ່ງຄັ່ງສົມບູນດ້ວຍກໍເພາະສິນ. ໂດຍອະທິບາຍວ່າ ສິນນີ້ເປັນທີ່ມາແຫ່ງໂພຄະຊັບທັງຫຼາຍທັງປວງ. ຜູ້ໃດມີສິນມີທຳແລ້ວ ບໍ່ເປັນທີ່ລັງກຽດຂອງສັງຄົມ, ມີແຕ່ຜູ້ຢາກໃຫ້ສະໜັບສະໜູນ, ບໍ່ເປັນທີ່ລັງກຽດຂອງມະນຸດ ແລະ ສັງຄົມ, ມີແຕ່ຜູ້ຢາກໃຫ້ສະໜັບສະໜູນ ຊ່ວຍເຫຼືອເກື້ອກູນ ຢາກມາຊ່ອຍ. ສິນໃດ໋ແມ່ອອກ ອັນນີ້ອານິສົງມັນໃດ໋. ສີເລນະນິບພຸຕິງຍັນຕິ ຜູ້ຈະໄປພະນິບພານໄດ້ກໍເພາະສິນ. ໂດຍອະທິບາຍວ່າ ສິນນີ້ເປັນລຳດັບທຸກບາດກ້າວໄປສູ່ພະນິບພານໄດ້, ເປັນລຳດັບທຸກບາດກ້າວໄປສູ່ພະນິບພານໄດ້. ຄົນຊິໄປສູ່ອັນສູງສຸດທາງພຸດທະສາສະໜາ ມັນຕ້ອງສະອາດກາຍ, ສະອາດວາຈາ, ສະອາດໃຈ, ບໍລິສຸດ. ປຽບເໝືອນກັບບຸກຄົນຈະຂຶ້ນເຮືອນ ເພິ່ນວ່າ ຕ້ອງຢຽບບັນໄດຂັ້ນທຳອິດເປັນລຳດັບໄປ. ເພາະນັ້ນສິນຄືກັນ ເປັນບາດກ້າວ ເປັນລຳດັບເຂົ້າໄປສູ່ພະນິບພານໄດ້. ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທາເຢ ຜູ້ມີສະຕິສຳປະຊັນຍະ ຈົ່ງຊຳລະສິນຂອງຕົນໃຫ້ສະອາດໃຫ້ບໍລິສຸດເຖີດ. ເທົ່ານີ້ເດ້ເພິ່ນບອກໄດ໋ ອອກສຽງ ບອກຄົນນັ້ນ ຜູ້ມີສິນເດ້ ອັນນີ້ ມັນຊິເປັນເກາະປ້ອງກັນທຸກຢ່າງແລ້ວ. ເຫັນບໍ່? ເຕົ່າເດ້ ເຕົ່າມັນປ້ອງກັນມັນ ມັນອາໄສອອງມັນປ້ອງກັນ ເປັນເກາະປ້ອງກັນມັນ. ຄົນຊິຕີມັນກໍຫົດເຂົ້າເນາະ ເຕົ່ານະ. ເຫັນບໍ່ແມ່ຍ່າ? ສິນນັ້ນຄືກັນ ເປັນເກາະປ້ອງກັນທຸກຢ່າງໃຫ້ເຮົາ. ຄົນມີສິນແລ້ວ ໃຜຊິທຳນັ້ນອັນນີ້ກໍຍາກ ນອກຈາກຊິເປັນເວນເປັນກຳກັບກັນອີ່ຫຼີຫັ້ນນະ. ມັນຊິເຮັດໃຫ້ກັນເຖິງຊີວິດເຖິງຫຍັງກໍແລ້ວແຕ່ເນາະ. ແຕ່ວ່າເຮົາເຮັດຜ່ານມາເປັນຫຼອກເປັນຫຼອກ ການຮັກສາສິນມັນຊິຄຸ້ມຄອງປ້ອງກັນເຮົາໄດ້. ແມ່ອອກ ອັນນີ້ເດີ ນີ້ຄືເທົ່ານີ້ເດ້ ສິລະວັດ ແມ່ຍ່າ. ຂັ້ນຕອນເຮົາຫາກສະມາທານສິນ ສາສະໜາວິທີ ຄືອາດຕະມາວ່າມາ ຂໍໃຫ້ເຂົ້າໃຈເນາະ. ສິນເດີ ແມ່ອອກເດີ. ຮັກສາກາຍວາຈາຮຽບຮ້ອຍ ຈະເປັນສິນໄດ໋. ກາຍກໍຮັກສາ ວາຈາກໍຮັກສາ ໃຈກໍຮັກສາ. ໂຕນີ້ສຳຄັນທີ່ສຸດ ນີ້ ໃຈນີ້ກໍສຳຄັນ. ເອີ້ນວ່າຈິດເປັນນາຍ ກາຍເປັນບ່າວ ໃຈເປັນເຈົ້າເຮືອນ. ໝໍໃຈນີ້ສັ່ງໄດ້ທຸກສິ່ງທຸກຢ່າງ. ຊິມາມື້ນີ້ກໍມາດ້ວຍໃຈເດ້ ນີ້ໃຈສັ່ງມານີ້. ມາດ້ວຍສັດທາ ມາດ້ວຍໃຈ. ເພາະນັ້ນແຫຼະ ຈະພາກັນ ເຮົາເປັນຊາວພຸດແມ່ອອກ ອັນນີ້ແຫຼະ ເຮົາຕ້ອງມີເຫດມີຜົນໄຕ່ຕອງ ແນວໃດຄວນເຊື່ອຈຶ່ງເຊື່ອ ແນວໃດບໍ່ເຊື່ອກໍບໍ່ເຊື່ອແຫຼະ. ພະພຸດທະເຈົ້າເຮົາ ເຮົາຕ້ອງສຶກສາພຸດທະສາສະໜາ ວ່າສາສະໜາພຸດເຮົານີ້ສອນຫຍັງນະ. ເຮົາຕ້ອງເຂົ້າໃຈ ຕ້ອງສຶກສາໃນຄວາມເປັນຊາວພຸດ ໃຫ້ແມ່ຍ່າເຂົ້າໃຈຈັ່ງຊັ້ນ. ປະເພນີນີ້ ພໍ່ຍ່າເຮົາ ແມ່ຍ່າ ປະຕິຮູບນຳເດີ ຊຸມເຈົ້ານີ້ ຊຸມເຈົ້າກໍມີສ່ວນໃດ໋. ຄັນຊຸມເຈົ້າວ່າປະຕິຮູບໄດ້ ເຮັດໄດ້ ຊຸມເຈົ້າກໍເປັນທຽນອີກເຫຼັ້ມໜຶ່ງ ຖືວ່າພາໝູ່ເຮັດ ພາໝູ່ທຳ ຍ່າງຊີ້ຫົນທາງ ເດີນແຖວ ເດີນທາງໜ້າ ໝູ່ຕາມຫຼັງໃຫ້ເຮົາຖືກຕ້ອງ. ນັ້ນແຫຼະ ກໍເປັນການສອນໝູ່ໃນໂຕຄືກັນ ໃນການເຮັດບຸນກໍຕາມ. ນັບແຕ່ພີ້ແຫຼະ ເຮັດກອງບຸນແຈກເຂົ້າແຈກນ້ຳ ເຮັດບຸນຫາຜູ້ຕາຍ ແມ່ນເບິດແຫຼະ ກອງບຸນກອງທານແມ່ນ. ວັດອາຈານເຫັນບໍ່ ອອກສຽງເນາະ ເຫັນໂຕະຕັ້ງແມ່ນເບິດເດ້. ເຕັນນີ້ກໍແມ່ນກອງບຸນເບິດແມ່ຍ່າ ແປດດ່າງເຕັນນະ ກອງບຸນເບິດໃດ໋. ໂຕະກໍເປັນ ຕັ້ງກໍເປັນພັນພຸ້ນ ມັນໜັກເສຍນຳເດ້ແມ່ຍ່າ ຕັ້ງນະ. ຖາມອອກສຽງກໍລະໄປວັດອາຈານນະ ແມ່ນເບິດເດ້ ເຄື່ອງກອງບຸນໃດ໋. ອາດຕະມານີ້ ຖ້າໃຜມາປຶກສາອາດຕະມາໄດ້ ຈັ່ງບອກໄດ້ ຄືແມ່ຍ່ານີ້ມາປຶກສາ ຂ້ານ້ອຍເຮັດບຸນຫາຜົວຂ້ານ້ອຍ ບຸນຫາຍາດຕິພີ່ນ້ອງ ເຮັດແນວໃດ ຊ່ອຍແນະນຳຂ້ານ້ອຍແດ່. ຄັນໄປຫາອາດຕະມາເລີຍ ອາດຕະມາແນະນຳເອົາເລີຍ. ຄັນເຈົ້າມີວ່າສັດທາເຈົ້າພ້ອມບໍ່ແບບນີ້ ພ້ອມບໍ່ແບບນີ້ ແບບໜ້ອຍແບບຫຼາຍ ແຕ່ບຸນນີ້ 100,000 ກໍເຮັດໄດ້ ອາດຕະມາວ່າ 100,000 ກີບນີ້ນະ 50,000 ກໍເຮັດໄດ້. ບໍ່ໄດ້ຍາກເດ້ ເຮັດບຸນ ເຮັດບຸນຫາຜົວ ສົມມຸດນີ້ນະ ເຮັດບຸນຫາຜູ້ຕາຍ ບໍ່ໄດ້ຍາກເດ້ແມ່ຍ່າ ອອກໃສ່ບາດມັນກໍໄດ້ແລ້ວ ສຳເລັດແລ້ວ ສຳບຸນນັ້ນນະ. ມັນຍາກນຳຫົວດຳນີ້ແຫຼະ ໝູ່ພວກນີ້ແຫຼະ. ເຮັດບຸນຂີ້ຖີ່ ບໍ່ແພ້ກໍເຂົາວ່າຂີ້ຖີ່ ເຮັດບຸນບໍ່ໄດ້ກິນເຫຼົ້າກິນເບຍ ເຂົາກໍວ່າຂີ້ຕີ ຂີ້ຖີ່ ຂີ້ໜຽວ ກໍໂພດວ່າ ເງິນຄຳກໍເບິດ ເບຍເຈົ້າໜຶ່ງມັນກໍບໍ່ໄດ້ກິນ ຂີ້ຖີ່ແທ້ໆ ເຂົາວ່າມັນຕາຍມັນບໍ່ໄດ້ໄປນຳດອກ ເຂົາວ່າອີກເດ້ ບັດໄປປ່ອຍເຂົາອີກ ບໍ່ໄດ້ກິນນຳເຂົາກໍໄດ້. ນີ້ແມ່ຍ່ານີ້ໄດ້ ແຕ່ວ່າກອງບຸນນີ້ ພໍ່ຫອມນີ້ ໄຊຍະລິນນີ້ ມື້ນັ້ນລາວກໍໂມເຮັດໂຮງໝໍອາດຕະມາ 200 ໂດລາ. ເອີຍ ນ້ອງລາວນີ້ໃຫ້ໄປເອົາກອງບຸນນັ້ນນະ ກອງບຸນຍາບໆ ໃຫ້ອອກສຽງແປດກອງເນາະ ເສດຕະສັດພັດຈະມອນ ຊິໄປຫານຳວັດນຳຫຍັງຫັ້ນນະ. ອາດຕະມາເລີຍຖາມວ່າ ເຈົ້າພ້ອມສ່ຳໃດ? ຄວາມພ້ອມນີ້ 100 ບອກຫອມວ່າ ລາວຄົນຍຸກໃໝ່ນີ້ ອາຍຸລາວກໍ 50 ປາຍພຸ້ນແຫຼະ ເກືອບຫົກພຸ້ນແຫຼະ ແຕ່ລາວມັກທຳບຸນກັບອາດຕະມາຕະຫຼອດ. ອັນນີ້ບອກຫອມ ອາດຕະມາເລີຍເວົ້າວ່າ ກອງບຸນນີ້ເນາະ ກອງບຸນໃຫຍ່ຄືສິນຫ້າເດີແມ່ຍ່າ ກອງບຸນໃຫຍ່ໃດ໋ ທີ່ອາຈານເວົ້າມາກີ້ນີ້ ກອງບຸນໃຫຍ່ເດ້ນີ້ ຄືສິນຫ້າ ຫ້າກອງ ເຫັນບໍ່? ແຕ່ລະກອງ ແຕ່ລະກອງ ອັນນີ້ກອງບຸນນີ້ແປວ່າກອງອັດຖະກໍແມ່ນ ເຄື່ອງບໍລິວານໃຊ້ຂອງພະກໍແມ່ນ ເຮົາຕ້ອງທານຂອງປະນີດ ຍ່ອມໄດ້ຮັບຂອງປະນີດ ທານຂອງປະເສີດ ຍ່ອມໄດ້ຮັບຂອງປະເສີດ ທານຂອງອັນເລີດ ຍ່ອມໄດ້ຮັບຂອງອັນເລີດ ບຸກຄົນນັ້ນຍ່ອມມີຍົດຖາບັນດາສັກ ຢູ່ຕົກຢູ່ພົບພູມໃດກໍບໍ່ລຳບາກ. ອາດຕະມາ ໂອ້ ມັນແມ່ນແລ້ວວ່າ ອາຈານຍຸກໃໝ່ອີ່ຫຼີແລ້ວວ່າ ອັນນີ້ 2,000 ກວ່າປີແລ້ວ ທີ່ພະພຸດທະເຈົ້າເພິ່ນຕັດໄວ້ ເອີ້ນວ່າອັດຖະ ແປວ່າແປດ ເຄື່ອງບໍລິຂານໃຊ້ຂອງພະມີແປດຢ່າງແມ່ຍ່າ ຈື່ໄດ້ແມ່ຍ່າໄດ້ ແປດຢ່າງ. ບາງອາຈານເອີ້ນວ່າຜ້າສີ່ ເຫຼັກສາມ ນ້ຳໜຶ່ງ ແມ່ນໄປຊື້ເຫຼັກ 841 ເພາະວ່າພໍແຮງແລ້ວຂ້ອຍ. ບາງອາຈານວ່າຜ້າຫ້າ ເຫຼັກສາມ ນ້ຳໜຶ່ງ ຜ້າສີ່ ເຫຼັກສາມ ນ້ຳໜຶ່ງ ບາງອາຈານວ່າຜ້າຫ້າ ເຫຼັກສາມ ເປັນແປດເນາະ. ແມ່ນຫຍັງແດ່ແມ່ຍ່າຈື່ໄວ້ນີ້ ໜຶ່ງ ເຂັມ ເຂັມໃດນີ້ ສອງ ບາດ ສາມ ໃບມີດໂກນ ໃບອັນນີ້ແຖຫົວນີ້ນະ ຊື້ໂຕມັນດີ ໄປຊື້ໄດ້ອັນໂຕອັນແຖຈົນຫົວໂປກຫົວໂຫຼກ ເອົາຂອງມັນດີໂລດ ຂອງປີກນົກບໍ ຂອງຫຍັງໂຕມັນດີ ມັນມີໃບໂກນ. ຊຸເຈົ້າສະຫຼາດໃສ່ດ້າມມັນນຳໄດ້ ອັນໃສ່ມີດໂກນ ໄມ່ໃຊ່ແຕ່ມີດໂກນໄດ໋ ໃຫ້ສະຫຼາດໄດ້ ອັນນີ້ກໍໄດ້. ແຕ່ກິນແຈ່ວຍັງຢາກໃສ່ໝາກເຫຼັ້ມໄມ້ນຳ ວ່າຈ້ຳເດ້ ວ່າຢຳໝາກເຫຼັ້ມໄມ້. ນີ້ເຫຼັກແມ່ຍ່ານີ້ ອັນນ່າ ເຂັມ ບາດ ມີດໂກນ ໃສ່ດ້າມມັນໄດ້ແມ່ຍ່າ ໃສ່ດ້າມມັນ ດ້າມໂຕມັນດີຫັ້ນ ເພິ່ນກໍໂກນ. ຢູ່ວັດອາດຕະມານີ້ເດືອນໜຶ່ງໂກນສອງເທື່ອ ແຖສອງເທື່ອ. ເຫຼັກນີ້ ວັດຜ້າຫ້ານີ້ ໜຶ່ງ ສັງຄະຕິນີ້ ຂ້າອະນຸຍາດນຳຫຼັງ ເປັນຜ້າຊ້ອນ ຜ້າຕຸ້ມ ຜ້າປູນອນກໍໄດ້. ອັນນີ້ ແຕ່ກີ້ອາດຕະມາບວດໃໝ່ ຮັກສາຜ້າຄອງ ແມ່ອອກເອີຍ ຈະເປັນທຸກນຳມັນ ຝົນຕົກຮຳ ມັນປຽກ ໄປຕາກວ່າຢືນເຝົ້າເບິດຄືນ ວ່າຮັກສາຜ້າຄອງ ຂ້ອຍບໍ່ຈັກ ຂ້ອຍກໍໄດ້. ເພິ່ນວ່າຕ້ອງຮັກສາ ບໍ່ໃຫ້ປະ ບໍ່ໃຫ້ຫ່າງກະໂຕຫັ້ນນະ ໝາຍຄວາມມັນຜິດວິໄນເດ້ເນາະ. ຢູ່ປາສະຈາກລາຕີຜ້າເດ້ ເຮົາຍັງບໍ່ທັນເຂົ້າໃຈແຕ່ກີ້ ໄປຕາກໄວ້ກໍຢືນເຝົ້າຫັ້ນແຫຼະ ຈັກມັນແຫ້ງພຸ້ນເດ້ ກູມາ. ອ້າວ ເຂົາເວົ້າວ່າ ເພິ່ນກໍອະທິບາຍໃຫ້ເຮົາຟັງບາດ ເຮົາຢ້ານໄປຮັກສາຜ້າຄອງນະ ຊັກໄດ້ ປູນອນໄດ້ ຕຸ້ມໄດ້ ເປັນຜ້າຊ້ອນໄດ້ ໄດ້ແມ່ຍ່າ ຜ້າຄອງນີ້ ໃນນັ້ນໃດ ແມ່ນວ່າຄົນຈົນຂີ້ໄຄຂຶ້ນກໍບໍ່ກ້າຊັກ ຢ້ານມັນຜິດ ເພາະວ່າ ໂທ້ ຊິເປັນເຊື້ອໂລກຕາຍແລ້ວ ເປັນເຊື້ອໂລກຕາຍ ເປັນອະຫິວາຕາກະໂລກແລ້ວບາດນີ້ ນັ້ນ ເພິ່ນໃຫ້ສະອາດເທົ່າໃດ ພຸດທະເຈົ້າ ແຕ່ວ່າເພິ່ນ ສະຄະຕິ ຜ້າຄຸມນີ້ ທີ່ອາດຕະມາຄຸມນີ້ ຜ້າສະບົງນີ້ ສີ່ນີ້ ສາຍປະຄົດນີ້ ໃນບັດແອວນີ້ ຄັນບໍ່ບັດມັນກໍຊິເຫ່ຍຍ່າງນີ້ ນີ້ ສີ່ອັນນີ້ແມ່ຍ່ານີ້ ຫ້າອັນກອງນ້ຳບາດນີ້ ອັນເຫຼືອງໆເດ້ ຄືທີ່ເຈົ້າຫ້ອຍເຫຼົ້າຫັ້ນເດ້ ເຫຼືອງໆເຈົ້າມັດປາກ ເອົາຜ້າຂາວມັດປາກຫັ້ນເດ້ ຄັນວ່າມັດປາກມາແລ້ວນີ້ ເຮົາມັດປາກເຫຼືອງ ມີຜ້າຂາວມັດນີ້ເດ້ ຕາມວິໄນນີ້ ແມ້ແຕ່ກອກນ້ຳມັນກໍຕ້ອງໃສ່ຜ້າຂາວເບິດ ກອງເບິດ ກອກຊຽງນ້ຳອາບນີ້ມັນໃສ່ຜ້າຂາວເບິດ ເອີ ອາຈານນິກອນມັນໃສ່ຜ້າຂາວເບິດ ເຮົານີ້ອັດໂຕນີ້ແມ່ຍ່າ ອັດໂຕເຫຼືອງໆຫັ້ນເດ້ ອັດປຶບນີ້ ເຮົາກໍອັດ ເຮົາຈຸ່ມລະອັດປຶບນີ້ ເຮົາຂຶ້ນມາບໍ່ມີເຫ່ຍນ້ຳນີ້ ອັນກອງນ້ຳ ເພິ່ນວ່າ ອັນປະກົກ ອັນກອງນ້ຳ ເທົ່ານີ້ເດ້ ອັນເຄື່ອງກອງບຸນເດ້ແມ່ຍ່າ ເຂົ້າໃຈແລ້ວແມ່ຍ່າ ເຄື່ອງກອງບຸນເດ້ອັນນີ້ຫາ ອັນໂຕນີ້ແຫຼະ ແປດ ໃຜຢາກຕື່ມຢາກແຖມໄດ້ເບິດ ເປັນເຄື່ອງບໍລິວານ ໂຕໃດບໍ່ເປັນພິດເປັນໄພ ບໍ່ຂັດຕໍ່ພະວິໄນ ບໍ່ເປັນພິດເປັນໄພຕໍ່ພຸດທະສາສະໜາ ເປັນປະໂຫຍດແກ່ສົງນີ້ ມາໃສ່ເບິດແມ່ອອກເອີຍ ເປັນຖ້ວຍເປັນບ່ວງ ເປັນໝໍ້ຫອກ ເປັນໝໍ້ ເປັນຫຍັງຕ່າງໆ ໃສ່ໄດ້ເບິດ ເອົາມາໃສ່ ວັດອາດຕະມານີ້ຫຼາຍເດ້ ເຄື່ອງໃຊ້ເນາະ ພວກຊຽງເຕັມຢູ່ນັ້ນ ວັດເຄື່ອງໃຊ້ ແຕ່ຄູບາອາຈານມາຈັດໄວ້ຫຼາຍ ຂ້ອຍຕັ້ງມາ 20 ປີນີ້ ເອົາໄປທານຫຼາຍບ່ອນກະໂຕກ ກໍນຳມາຫຼາຍ ຫວຽດຊະມັນຊິລວຍ ໃນວັດອາດຕະມາກໍເປັນແຕ່ວ່າຫຼາຍກະໂຕກຕີນນີ້ນະ ແມ່ອອກ ຊື້ໄວ້ຊັ້ນເນາະ ຜ້າຂາວທິບ ຊິ້ນໜຶ່ງໄດ້ສີ່ຫ້າພາ ບາງເທື່ອ 10 ພາບໍ່ໄດ້ ວັດອາຈານນະ ຢູ່ວັດບ້ານ ເອົ້າ ວັດແກງກອກ ວັດອະນຸຄຸນ ຜ້າຂາວທິບ ທິບກັບ ຜ້າຂາວທິບແທ້ໆບໍ່ມີດອກ ອັນຂາໝູຂາໄກ່ອັນບໍ່ມີແມ່ຍ່າ ຮ້ອງເອົາຊື່ມັນຊື່ ຜ້າຂາວທິບ ຜ້າຂາວເທວະດາ ຮ້ອງວ່າຜ້າຂາວທິບ ເຮົາກໍທິບນຳເພິ່ນເດ້ບາດ ອາດຕະມາກໍທິບໃຫ້ເດ້ ເລືອກສັນ ອາດຕະມາກໍໄດ້ ນານ ຜ້າຂາວເທວະດາ ລະບອກສຽງ ຜ້າຂາວທິບ ແທ້ບໍ່ມີດອກ ນຶກໄດ້ເອົາໃນນັ້ນໂລດ ສະຫວັນແຕ່ລະຊັ້ນນີ້ນະ ນີ້ເຂົ້າໃຈເນາະແມ່ຍ່າເນາະ ເຮົາຊິລົງ ອັນນີ້ຖືວ່າເຮົາ ແຕ່ລະຢ່າງຫັ້ນນະ ແມ່ອອກ ເຮົາເຮັດຈັ່ງຊີ້ເດນີ້ ອັນນີ້ເພາະວ່າເຮົາຕ້ອງເຂົ້າໃຈໃດ ນີ້ແຫຼະເຄື່ອງກອງບຸນນີ້ ແປດຢ່າງ ຫົວໃຈແທ້ໆເດ້ນີ້ເດີ ພວກຊຽງນີ້ ບາດ ເຂັມ ແມ່ຍ່າ ມີດໂກນ ຜ້າສີນີ້ ກັບແນວຫ້າ ອັນກົກກອງນ້ຳ ຢາກຕື່ມຢາກແຖມມັນໄດ້ເບິດ ບໍ່ບາບ ທີ່ເປັນປະໂຫຍດໄດ໋. ບາດນີ້ໂຕະມັນໄດ້ ບາດນີ້ອາດຕະມາຕະກີ້ລະມາໃໝ່ ເອົາໂຕະເຫຼັກແມ່ຍ່າ ເອົາເກົ້າອີ້ທອງເດ້ ເຂົາເວົ້າຊີ້ລາວ ແປດກອງ ຫົກແປດ 48 ໄດ້ແປດໜ່ວຍແລ້ວ ເທົ່ານັ້ນກໍໄດ້ ໂຕະກໍໂຕະເຫຼັກເບິດ. ບາດນີ້ເຈົ້າຢາກທານແບບໃດ ທານໃໝ່ກໍສັ່ງມາໃໝ່ເລີຍ ຜ້າໄຕກໍສັ່ງໃຫ້ໃໝ່ເບິດ ແປດໄຕແປດຊຸດຫັ້ນນະ. ແລ້ວລາວດີໃຈໄປຊັ້ນ ໂອ້ ອາຈານ ລາວວ່າ ເວົ້າ very good ວ່າພາສາເຂົາຫັ້ນນະ ລາວວ່າພາສາຫັ້ນນະ ຂ້ອຍກໍບໍ່ເປັນ good ກໍ good ແລ້ວ ເຂົາວ່າ ລາວຍົກໂປ້ຊີ້ນະ very good ລາວວ່າດີຫຼາຍຫຼາຍ ບໍ່ໄດ້ກໍຈັກລາວ ລາວດີໃຈວ່າຊັ້ນ ແມ່ອອກ ລາວວ່າ ອໍ ໂຕຂ້ານ້ອຍເກີດມາຫາກໍໄດ້ຍິນແບບນີ້ ຫາກໍເຂົ້າໃຈວ່າກອງບຸນແບບນີ້ ກອງບຸນຫົວໃຈແທ້ໆ ອັນນີ້ ໂຕອື່ນນີ້ແມ່ອອກເອີຍ ເສດຕະສັດທັດຈະມອນຫາ ອັນເຫຼື້ອມຍາບໆ ຍາບໆ ຫາ ນອນກໍບໍ່ໄດ້. ສິມວັດດົງນົງຂຸນນີ້ ອາດຕະມາມາຢູ່ໃໝ່ນີ້ ເຕັມເບິດແມ່ອອກ ມີແຕ່ເສດຕະສັດທັດຈະມອນ ເຄື່ອງກອງບຸນນະ ຕ້ອງກໍບໍ່ໄດ້. ໂຢ ອາດຕະມາປະກາດສາມມື້ ປະກາດແລ້ວ ແມ່ອອກເອີຍ ວ່າ ໃຜຢາກໄດ້ເສດຕະສັດທັດຈະມອນ ເຄື່ອງເອ້ເຄື່ອງຍ້ອງນີ້ ລົງມາເອົາເດີ ຂ້ອຍຊິປັນໃຫ້. ໃຜຢາກໄປເອ້ເຮືອນກໍເອົາໄປ ຢາກໄປເອ້ຖຽງນາກໍເອົາໄປ ບໍ່ມີໃຜເອົາຈັກຄົນແມ່ຍ່າ. ພວກຊຽງກໍຈະເຮັດໄດ້ໃດ ຂົນໃສ່ລົດ ຈູດຖິ້ມເບິດ ຈູດກາງຄືນ ແປ້ນເອີດເຕີດບາດນັ້ນ. ໂຕມັນຄຸແລ້ວກໍມີແມ່ຍ່າ ມັນຄຸເຕັມສິມຫາ ແຕ່ມັນຂາດມັນແຕກເດ້ ມັນໄດ້ປະໂຫຍດໜ້ອຍ. ອານິສົງເປັນປະໂຫຍດໃນການນຳໃຊ້ແມ່ຍ່າ. ນອນກໍບໍ່ໄດ້ ເຫຼື້ອມໆ ມັນບໍ່ໄດ້ມີຫຍັງໃດ ກອງບຸນຫາ. ນັ້ນແຫຼະແມ່ ເຮົາຕ້ອງຄິດເດີ ເວົ້າໃຫ້ຄິດໄດ໋ ບໍ່ແມ່ນຕິຂອງທານເດີເຈົ້າ. ເຂົ້າໃຈແລ້ວວ່າອາຈານເວົ້າ ຄືເຈົ້າຍັງໃສ່ແນວດີແນວງາມຫັ້ນນະ ຫຼືວ່າແກງຫອຍເຄັມເອົາລົງວັດ ເຮົາແກງເອົາໃໝ່ບໍ່ ເອົາໄວ້ໃຫ້ເບິ່ງວັດເສຍ. ແກງຫອຍເຄັມໃຫ້ຍາທ່ານຍາຄູຜູ້ອື່ນ ກິນບໍ່ໄດ້ກິນແລ້ວກໍແຕ່ພຸ້ນແຫຼະ. ເອົາແບບນັ້ນບໍ່? ນັ້ນ ເອົາສາທຸ ເຂົາບອກແບບນັ້ນແລ້ວມື້ນີ້ ຫາກຂ້ອຍຈິລໍຢາກເຄັມໜ້ອຍໜຶ່ງມື້ນີ້. ເອົາ ທ່ານເວົ້າຫຍອກເດີ ໄປບອກ ເອົາ ໂມທະນາບຸນນຳຫຼາຍເດີ. ມື້ນີ້ອາດຕະມາເວົ້າຢາກໃຫ້ເຂົ້າໃຈ ໃນຊາວພຸດເຮົາໃຫ້ປະຕິບັດຖືກຕ້ອງ ມີສິນມີທຳ ແລະບ້ານເມືອງກໍປັກຄຸມຊຸ່ມເຢັນ ປັກຊຸ່ມຊຸ່ມເຢັນ ມີສິນແລ້ວບໍ່ມີກົດໝາຍກໍຢ່າ ໃນຫ້າຂໍ້ ບ້ານເຮົາຊິບໍ່ເດືອດບໍ່ຮ້ອນ ປັກຊຸ່ມຊຸ່ມເຢັນ ມີສິນຢູ່ບ່ອນໃດ ຢູ່ຊຸມຊົນໃດ ຄອບຄົວໃດ ບ້ານໃດເມືອງໃດ ບໍ່ວຸ່ນວາຍຢ່າງແນ່ນອນ. ເພາະສະນັ້ນອາຈານຂໍໂມທະນານຳຫຼາຍໆ ທີ່ໄດ້ເຮັດໄດ້ທຳ ທີ່ໄດ້ມີສ່ວນຖວາຍພັດຕາຫານໃຫ້ເຂົ້າມິດຫັກຜັກເສັ້ນໜຶ່ງ ໃຫ້ແກ່ພໍ່ແມ່ຄູບາອາຈານ ໃຫ້ຄະນະສົງຊຸດໃຫຍ່ທຳມະສັນຈອນນີ້. ບຸນໃດກຸສົນໃດທີ່ອາຈານໄດ້ເຮັດໄດ້ປະພຶດປະຕິບັດມາ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ, ບຸນໃດກຸສົນໃດທີ່ທາງຄະນະສົງ ພິກຂຸສາມະເນນ ຕະຫຼອດເຖິງອອກຕົນຍາດໂຍມ ໄດ້ສັ່ງສົມອົບຮົມມາຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ, ບຸນກຸສົນເຫຼົ່ານັ້ນຈົ່ງມາຫຼອມລວມເປັນຕະບະເປັນເດຊະ ເອື້ອອຳນວຍໜູນສົ່ງແກ່ພວກທ່ານທັງຫຼາຍ, ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ, ປາດຖະໜາສິ່ງໃດໄປທາງທີ່ຊອບປະກອບໄປທຳແລ້ວ ຂໍໃຫ້ພວກທ່ານເຫຼົ່ານັ້ນຈົ່ງສຳເລັດ ສຳເລັດທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ.